ສະບາຍດີ ສະຫວັດດີຄັບຜົມ. Hello everyone. So may I sit? ກະສະບາຍດີຄືນພີ່ນ້ອງເນາະ. ດຽວນີ້ກໍເປັນເວລາ 11 ໂມງເຄິ່ງ ຂອງວັນທີ 13 ກະເປັນເວລາກາງຄືນ. ຖ້າທຽບໃສ່ລາວກໍແມ່ນເປັນມື້ສວຍເນາະ. ນອນບໍ່ຫຼັບພີ່ນ້ອງ ເພາະວ່າຍັງບໍ່ລຶ້ງເວລາເທື່ອ. ຫຼັງຈາກກັບມາແຕ່ບ້ານເກີດເມືອງນອນເນາະ ຄືປະເທດລາວເຮົາ ມາຮອດມື້ນີ້ກໍເປັນເວລາຮອດມື້ທີ 16 ແລ້ວ ກະຍັງນອນບໍ່ຫຼັບ ກະຍັງບໍ່ລຶ້ງເທື່ອ. ໃຜໆກໍຊິຮູ້ດີເນາະ ເພາະວ່າເວລາຂອງປະເທດສະຫະລັດອາເມລິກາກັບປະເທດລາວກະຈະຕ່າງກັນ 12 13 ຊົ່ວໂມງ ບາງປີເນາະ ບາງປີກໍ 12 ຊົ່ວໂມງ ບາງປີກໍ 13 ຊົ່ວໂມງ. ກະຄືເວົ້າລະ ນອນບໍ່ຫຼັບເທື່ອ ກະຍັງບໍ່ລຶ້ງ ກະເລີຍມາເປີດໃຈ ຫຼືວ່າເປີດຄລິບອີກເນາະ ກະເວົ້າສູ່ກັນຟັງ ລົມສູ່ກັນຟັງ ກັບເລື່ອງລາວໃນຊີວິດຂອງຂ້າພະເຈົ້າເອງ ແລະ ຂອງແຕ່ລະຄົນ. ບາງຊີວິດຂອງແຕ່ລະຄົນກະຊິຄືຂ້າພະເຈົ້າຄືກັນເນາະ ເພາະພວກເຮົາເປັນຄົນລາວ ກະໜີຈາກປະເທດລາວມາຍ້ອນສະພາບການປ່ຽນແປງຂອງລະບອບ ກະຈະເຮັດໃຫ້ພວກເຮົາໄດ້ມາອາໄສຢູ່ປະເທດນອກເນາະ. ຄັນວ່າໄປແລ້ວ ຄັນບໍ່ໄດ້ປ່ຽນລະບອບນີ້ ຈັກພວກເຮົາຊິເຫັນປະເທດສະຫະລັດອາເມລິກາບໍ່ ຫຼືປະເທດອົດສະຕາລີບໍ່ ຫຼືປະເທດຝຣັ່ງບໍ່ເນາະ ຫຼືປະເທດຍີ່ປຸ່ນບໍ່ ຫຼືປະເທດຕ່າງໆເນາະ. ກະຍ້ອນການປ່ຽນແປງຂອງລະບອບການປົກຄອງ ຈັ່ງວ່າເຮັດໃຫ້ພວກເຮົາໜີຈາກບ້ານເມືອງມາເນາະ ກະໄດ້ມາອາໄສຢູ່ປະເທດຕ່າງໆເນາະ. ຄືຂ້າພະເຈົ້າກະຢູ່ເມືອງຮູສຕັນ ລັດເທັກຊັສ ປະເທດສະຫະລັດອາເມລິກາ ກະຫຼາຍໆຄົນລາວກະຢູ່ນີ້ລະ. ສ່ວນຫຼາຍຄົນລາວເຮົາກະຊິອາໄສຢູ່ປະເທດສະຫະລັດອາເມລິກາຫຼາຍກວ່າທຸກໆປະເທດ ເພາະວ່າປະເທດສະຫະລັດອາເມລິກາ ຫຼັງຈາກເສິກສົງຄາມແລ້ວ ເຂົາເຈົ້າກະຮັບຜິດຊອບເອົາອົບພະຍົບ ທີ່ວ່າ ຂໍໂທດພີ່ນ້ອງເນາະ ເພາະວ່າເປີດເພງຟັງໜ້ອຍໜຶ່ງ ແລ້ວກະມີຂ່າວອອກມາ. ກະຄືເວົ້າລະ ຄົນລາວອົບພະຍົບໜີສ່ວນຫຼາຍກະຢູ່ປະເທດສະຫະລັດອາເມລິກາຫຼາຍກວ່າໝູ່ນັ້ນເນາະ. ຕໍ່ມາຊິເປັນ ຕາມຂ້າພະເຈົ້າເຂົ້າໃຈ ຊິແມ່ນປະເທດອົດສະຕາລີເນາະ ທີ່ວ່າຄົນລາວຢູ່ຫຼາຍ. ຕໍ່ມາຊິເປັນປະເທດຝຣັ່ງ ກະຢູ່ປະເທດຍີ່ປຸ່ນກະມີອົບພະຍົບລາວເນາະ. ກະຫຼາຍໆປະເທດ ກະຢູ່ເຢຍລະມັນກະມີ ຢູ່ປະເທດສັງຄົມນິຍົມກະມີພີ່ນ້ອງເດີ ແບບສະໄໝຕະກີ້ເນາະ ແຖວໂປໂລຍບໍ ຊີ້ກະມີ. ແລ້ວກ່ອນຊິປິດສູນນີ້ກະ ປະເທດຈີນກະຮັບເອົາອົບພະຍົບໄປຄືກັນເນາະ ຫຼັງຈາກຊິປິດສູນນາໂພ ປະເທດຈີນກະຮັບເອົາອົບພະຍົບລາວຕາມຈື່ຈຳເນາະ ວ່າສ່ວນມາກກະຢູ່ປະເທດສະຫະລັດອາເມລິກາພີ້ລະ. ເວົ້າເລື່ອງຕ່າງໆມາເນາະ ເລື່ອງຊາວອົບພະຍົບລາວມາ ນີ້ກະຖືວ່າເປັນອົບພະຍົບນີ້ກະຢູ່ມາດົນແລ້ວ ຄືຂ້າພະເຈົ້າກະ 40 ກວ່າປີແລ້ວທີ່ໜີຈາກ ບ້ານມາເນາະ ກະຂ້າພະເຈົ້າກໍໄດ້ເວົ້າປະຫວັດຫຍໍ້ໆໃຫ້ຟັງແລ້ວແຕ່ຄລິບເມື່ອກ່ອນເນາະ ທ່ານສາມາດຕິດຕາມເບິ່ງໄດ້. ກະດຽວນີ້ກໍຊິຮອດປີໃໝ່ລາວແລ້ວ ກະທຳມະດາແລ້ວກະເດືອນ 3 ນີ້ລະພີ່ນ້ອງເນາະ. ແຕ່ລະປີ ແຕ່ລະປີຢູ່ປະເທດສະຫະລັດອາເມລິການີ້ ບຸນປີໃໝ່ລາວນີ້ກະຊິເລີ່ມຢູ່ລັດລຸຍຊີອານາ ເມືອງໄອເບີເຣຍ ແພຣິສ ກະເພິ່ນຈະສະຫຼອງໃນມື້ Good Friday ຂອງອາເມລິກາ ຫຼືວ່າເຂົາເອີ້ນວ່າ Easter ເນາະ. ທຳມະດາແລ້ວແຕ່ລະປີຂອງບຸນປີໃໝ່ລາວຢູ່ປະເທດສະຫະລັດອາເມລິການີ້ ຈະແມ່ນເລີ່ມຕົ້ນເດືອນ 3 ນີ້ລະ. ກໍຄືຂ້າພະເຈົ້າລະ ຢູ່ວັດທຳມະວັດທະນາລາມນີ້ລະ ປະມານນີ້ເນາະ ເຊິ່ງເປັນວັດລາວຢູ່ລັດເມືອງໄອເບີເຣຍ ແພຣິສ ທີ່ວ່າມີຄົນລາວໄປຕັ້ງຖິ່ນຖານຢູ່ຫັ້ນເປັນຄຸ້ມ ວ່າຄຸ້ມຕົວນັ້ນຈະມີແຕ່ຄົນລາວເລີຍ. ຫຼາຍໆຄົນກໍອາດຊິໄດ້ຍິນວ່າ ບໍ່ວ່າແຕ່ຢູ່ຫຼາຍໆລັດເນາະ ຄົນລາວປະເທດສະຫະລັດອາເມລິການີ້ກໍ ແຕ່ລະແຂວງ ຫຼືວ່າແຕ່ລະລັດນີ້ກໍຊິຮູ້ວ່າບຸນປີໃໝ່ຂອງລາວຢູ່ລັດລຸຍຊີອານານີ້ ເມືອງໄອເບີເຣຍ ແພຣິສນີ້ ຊິເຮັດມື້ໃດເນາະ. ກໍທ່ານກໍເຂົ້າໃຈ ກໍຊິເຮັດມື້ Good Friday ຂອງມື້ Easter ເນາະ ຂອງປະເທດສະຫະລັດອາເມລິກາ. ແຕ່ວ່າໃນປີນີ້ມັນແຕກຕ່າງພີ່ນ້ອງ Good Friday ຫຼືວ່າ Easter ໄດ້ຖືກຍົກຍ້າຍໄປໃສ່ເດືອນໜ້າ ເພາະຕາມວົງການໂຄຈອນຂອງໂລກກໍວ່າໄດ້ເນາະ ຂອງໂລກກໍວ່າໄດ້ ເພາະວ່າຂ້າພະເຈົ້າກໍໄປເບິ່ງ Google ແລ້ວວ່າ ເພາະວ່າແຕ່ລະປີບຸນປີໃໝ່ຈະແມ່ນຢູ່ລັດລຸຍຊີອານາຫັ້ນລະ. ວັນນີ້ກໍຂ້າພະເຈົ້າຂໍໂທດ ເພາະວ່າກໍຂໍອະໄພນຳ ເພາະວ່າເວລາຂ້າພະເຈົ້າໄປທຳຄລິບແຕ່ລະວັດລະວັດເນາະ ເພື່ອວ່າໄປຢ້ຽມຢາມແຕ່ລະວັດ ຂ້າພະເຈົ້າເຮັດຄລິບມາແລ້ວເນາະ ຄືຢູ່ວັດລາວຢູ່ເມືອງສະຕັນນີ້ ຂ້າພະເຈົ້າກໍໄດ້ໄປເຮັດຄລິບຢູ່ວັດລາວແລ້ວ ວັດໄທແລ້ວ ກໍວັດຂະເໝນແລ້ວເນາະ. ຢາກໄປເບິ່ງເພິ່ນຫ້າງຫາເລື່ອງການສະຫຼອງບຸນປີໃໝ່ໃນປະເທດສະຫະລັດອາເມລິການີ້ ຂອງແຕ່ລະລັດລະລັດ ຂອງແຕ່ລະເມືອງເນາະ. ກໍຄືຂ້າພະເຈົ້າໄດ້ເວົ້າໄປລະ ເພາະວ່າບຸນປີໃໝ່ຢູ່ປະເທດສະຫະລັດອາເມລິການີ້ຈະດຳເນີນຕໍ່ໄປຮອດເດືອນ 8 ຂອງແຕ່ລະປີ. ລັດສຸດທ້າຍກໍແຕ່ລະປີຊິແມ່ນລັດມິນນີໂຊຕາເນາະ ກໍຄືປີນີ້ລະ ປີທີ່ຜ່ານມານີ້ລະ ຂອງເດືອນ 4 ນີ້ເນາະ ຂອງ 2024 ກໍຊິແມ່ນຢູ່ລັດມິນນີໂຊຕາ ເປັນເດືອນ 8 ເພິ່ນສິ້ນສຸດ ເພາະວ່າຂ້າພະເຈົ້າກໍໄປບໍ່ໄດ້ ເພາະວ່າຂ້າພະເຈົ້າປີກາຍນີ້ ປີ 2024 ນີ້ກໍໄປເລາະຫຼາຍແລ້ວ ຫຼາຍລັດແລ້ວເນາະ ເທນເນຊີບໍ ໂອຄລາໂຮມາບໍ ອາກເນຊໍບໍ ແຖວນີ້ຢູ່ໃນລັດເທັກຊັສນີ້ກໍໄປເກືອບທຸກເນາະ ໄປຟອດເວີດບໍຊີ້ ໄປດາລັສບໍຊີ້ເນາະ ກໍໄປຫຼາຍໝ່ອງ. ກໍຢູ່ລາວກໍປີ 2023 ກໍໄດ້ໄປຫຼິ້ນຢູ່ເມືອງຫຼວງພະບາງເນາະ ແຂວງຫຼວງພະບາງ ສຳລັບປີໃໝ່ລາວ. ກໍແບບນັ້ນລະພີ່ນ້ອງ ເພາະວ່າກໍຫຼາຍຄົນກໍຊິຮູ້ດີເນາະ ເພາະວ່າບຸນປີໃໝ່ລາວນີ້ ທຳມະດາແລ້ວກໍຖືວັນທີ 13 14 15 ຊີ້ເນາະ. ບັດນີ້ປີນີ້ວ່າບຸນປີໃໝ່ລາວທຳມະດາແລ້ວຕ້ອງຖືວັນທີ 14 15 16 ຂອງເດືອນ 4 ເນາະ ຂອງເດືອນເອໂປຣ. ກະປະເທດລາວເຮົາກະສະຫຼອງກັນສະຫຼະ 14 15 16. ມື້ນີ້ອາໄສຢູ່ປະເທດສະຫະລັດອາເມລິກາ ເຂົາເຈົ້າກະອາໄສແຕ່ວັນເສົາວັນທິດ ແຕ່ລະລັດ ຫຼືວ່າແຕ່ລະເມືອງ ເຂົາເຈົ້າກໍຊິປ່ຽນກັນເຮັດເນາະ ກໍຊິປ່ຽນກັນເຮັດສະຫຼອງບຸນປີໃໝ່. ກໍຄືຢູ່ເມືອງ Houston ລັດ Texas ນີ້ລະ ກໍບຸນປີໃໝ່ນີ້ກໍຊິແມ່ນວັນທີ 11 12 13 ເປັນສຸກ ເສົາ ອາທິດເນາະ. ລະປີນີ້ກໍຊິແມ່ນເມືອງ Houston ລັດ Texas ນີ້ຊິເລີ່ມກ່ອນໝູ່ເນາະ. ກໍທຳມະດາແລ້ວ ກໍແມ່ນລັດ Louisiana ລະເລີ່ມກ່ອນໝູ່ ເພາະວ່າຕາມຂ່າວທີ່ຕິດຕາມມາ ກໍຄືເວົ້າລະ ເພິ່ນຈະເຮັດ Good Friday ແລ້ວກໍເຮັດ Easter ເນາະ Easter ຂອງປະເທດສະຫະລັດອາເມລິກາເນາະ. ຂ້າພະເຈົ້າກໍບໍ່ຈັກຊິບັນລະຍາຍຄວາມລາວເນາະ ກໍເປັນຂະໜົບທຳນຽມປະເພນີຂອງປະເທດເຂົາເຈົ້າເນາະ. ກໍເຂົ້າໃຈແຕ່ວ່າ Good Friday ແລ້ວກໍ Easter ເນາະ ກໍແບບບຸນ ຄືວ່າເຂົາເຈົ້າເຊື່ອງໄຂ່ແມ່ນຫຍັງກັນຫັ້ນລະ ໃນຄອບຄົວ ຫຼືວ່າໃນອົງການຕ່າງໆເນາະ ກໍພາກັນໄປຊອກໄຂ່. ຄົນລາວເຮົາຢູ່ປະເທດສະຫະລັດອາເມລິກາຊິເຂົ້າໃຈດີ ແຕ່ຄົນລາວບາງຄົນຢູ່ປະເທດອື່ນ ຫຼືວ່າຢູ່ປະເທດລາວ ກໍບາງຄົນກໍຊິບໍ່ເຂົ້າໃຈເນາະ ປະມານນີ້. ທ່ານສາມາດໄປເບິ່ງ Google ໄດ້ເນາະ. ກໍປີນີ້ກໍຄືວ່າລະ ປ່ຽນໄປ. ຂ້າພະເຈົ້າກໍບໍ່ຄິດວ່າເພິ່ນຊິປ່ຽນ ກໍກຽມຕົວວ່າຊິໄປຫຼິ້ນນັ້ນ ບຸນປີໃໝ່ຢູ່ Louisiana ນີ້ທິດນີ້ແລ້ວ ຫຼືທິດຕໍ່ໄປເນາະ ທຳມະດາເປັນ Good Friday ກໍຄິດວ່າແມ່ນອາທິດນີ້ລະ ຫຼືວ່າອາທິດໜ້າ. ບັດນີ້ບັງເອີນກໍເປັນ ເພິ່ນຍ້າຍໄປໃສ່ Good Friday ໄປຖືກວັນທີ 18 19 20 ບັດນີ້ນະ 18 19 20 ເພາະວ່າ Houston ນີ້ຊິເຮັດບຸນປີໃໝ່ນີ້ 11 12 13 ເນາະ. ບັດນີ້ບຸນປີໃໝ່ຢູ່ລັດ Louisiana ເພິ່ນຊິເຮັດລຸນ ບັດນີ້ທຳມະດາເພິ່ນເຮັດກ່ອນ ກໍຊິຖືກວັນທີ 18 19 20 ເນາະ. ບັດນີ້ກັບໄປຫາ Fort Worth ກໍຊິຖືກວັນທີ 25 26 27 28 ເພາະວ່າ Fort Worth ນີ້ຊິເປັນບຸນໃຫຍ່ ເພາະວ່າບຸນໃຫຍ່ຢູ່ ບຸນປີໃໝ່ລາວທີ່ຍິ່ງໃຫຍ່ຢູ່ສະຫະລັດອາເມລິການັ້ນແມ່ນລັດ Louisiana ກະອັນໜຶ່ງທີ່ວ່າຄົນມັກມາເນາະ. ອັນສອງກະແມ່ນຢູ່ລັດ Fort Worth ເນາະ ກະແມ່ນບຸນປີໃໝ່ລາວທີ່ໃຫຍ່ທີ່ວ່າຄົນຮູ້ຈັກເນາະ ຄົນຮູ້ຈັກຫຼາຍ. ແລ້ວຕົວທີສາມກໍແມ່ນບຸນປີໃໝ່ລາວຢູ່ Tennessee ລັດ Tennessee ກໍຊິແມ່ນເດືອນ 7 ເດືອນ 8 ພຸ້ນລະ ເດືອນ 7 ພຸ້ນລະພີ່ນ້ອງເນາະ 6 7 ພຸ້ນລະ ເພາະວ່າແຕ່ລະລັດເຮັດຕ່າງກັນ ເພາະວ່າຄົນລາວເຮົານີ້ຢູ່ທົ່ວທຸກລັດຂອງປະເທດສະຫະລັດອາເມລິກາເດີພີ່ນ້ອງເດີ ທຸກລັດ. ເປັນຫຍັງຂ້າພະເຈົ້າຮູ້? ເພາະວ່າຂ້າພະເຈົ້າໄດ້ທ່ອງທ່ຽວປະເທດສະຫະລັດອາເມລິການີ້ເກືອບທຸກໆລັດແລ້ວ. ບໍ່ແມ່ນວ່າແຕ່ທ່ອງທ່ຽວລ້າໆ ກໍໄປເຮັດລາຊະການແດ່ເນາະ. ເພາະວ່າສະໄໝນັ້ນຂ້າພະເຈົ້າເຮັດວຽກກ່ຽວກັບຜ້າຢາງ ໝາຍຄວາມວ່າເຂົາເອີ້ນ landfill ເນາະ ເອົາຜ້າຢາງໄປປົກຂີ້ເຫຍື້ອຢູ່ເທິງພູ ແລ້ວກໍເຮັດໃຫ້ເປັນແກັສອອກມາ ເອົາແກັສໄປນຳໃຊ້ເນາະ. ກະວຽກຂອງຂ້າພະເຈົ້າກໍວຽກໜຶ່ງທີ່ວ່າຂ້າພະເຈົ້າສູ້ຢູ່ໃນປະເທດສະຫະລັດອາເມລິກາເນາະ. ເລີ່ມຕົ້ນກະໄປເຮັດໂຮງງານນ້ຳສີເນາະ, ຕໍ່ມາກໍໄປເຮັດວຽກຢູ່ Keystone ປະກອບວາວ ວາວແປວາວນ້ຳເນາະ ເປັນວາວເອົາໃສ່ເຮືອລົບຂອງລັດຖະບານປະເທດສະຫະລັດອາເມລິກາແດ່ເນາະ. ແລ້ວກໍໄປເຮັດຢູ່ໂຮງງານແອ ເຂົາເອີ້ນ Goodman ໄປປະກອບແອນີ້ລະ ແອໃຊ້ໃນເຮືອນລະ ແອນ້ອຍແອໃຫຍ່ໄດ້ປະກອບໝົດ. ຊີວິດຂ້າພະເຈົ້າເປັນຊັ້ນລະ. ແລ້ວກໍໄປເຮັດຢູ່ Hanover ແຮງໂນເວີນີ້ແມ່ນປະກອບຈັກດ້ວຍນ້ຳມັນ ຈັກຂະໜາດໃຫຍ່ລະ ສ່ຳເຮືອນເນາະ ສ່ຳເຮືອນໄປຈູບນ້ຳມັນຢູ່ທະເລ. ຂ້າພະເຈົ້າກໍຜ່ານມາເບິດລະຊີວິດເນາະ ກໍເຮັດການນີ້ກໍສີ່ຫ້າບໍລິສັດ ກໍໄປເຮັດຢູ່ແອພອດແດ່ ສະໜາມບິນເນາະ ໄປເປັນຄົນທີ່ວ່າຂັບຄາດ ຂັບລົດ ຮັບໃຊ້ແຂກຕ່າງປະເທດ ແລ້ວຮັບໃຊ້ຜູ້ເຖົ້າຜູ້ແກ່ເນາະ ກໍເຮັດໝົດ ຫຼາຍໆຢ່າງຂ້າພະເຈົ້າເຮັດ. ວ່າຊີວິດຄົນລາວເຮົານີ້ ກໍບໍ່ທຸກດອກພີ່ນ້ອງ ຖ້າວ່າໝັ່ນເດີ ຖ້າວ່າໝັ່ນ. ແຕ່ລະຄົນນີ້ ແຕ່ 1975 ມານີ້ ຄົນລາວເຮົານີ້ກໍກ້າວຂຶ້ນ ກ້າວຂຶ້ນຊຸມື້. ເມື່ອກ່ອນນີ້ ຊິມາເຮັດນີ້ ວຽກນີ້ ຄືຂ້າພະເຈົ້າມາ 1980 ປາຍໜ້ອຍໜຶ່ງເນາະ ຂ້າພະເຈົ້າກໍມາອາໄສຢູ່ເຮືອນເອື້ອຍເມຍ ເພາະວ່າເພິ່ນມາຢູ່ກ່ອນແລ້ວ ແຕ່ 1975 76 ພຸ້ນລະ ກະມາຢູ່ເຮືອນເອື້ອຍເມຍແລ້ວ ກະໄດ້ປີໜຶ່ງ ກະໄດ້ການດີ ເພາະວ່າມາຕົກປັບແລ້ວໄປເຮັດໂຮງງານໂຮງສີເນາະ ໂຮງງານໂຮງສີມັນຂິວຫຼາຍ ຂິວອີ່ຫຼີພີ່ນ້ອງ ເພາະວ່າປະກອບນ້ຳສີໃສ່ຖັງເນາະ ຖັງນ້ອຍໆ ເຮົາ ບາດນີ້ຖັງນ້ອຍໆ ມັນມາແຕ່ຊັ້ນສີ່ພຸ້ນ ກະຊິໄຫຼລົງມາ ເຮົາຕ້ອງໄດ້ຄຸມເຄື່ອງຈັກ ລະມືນີ້ຕ້ອງຫິ້ວກະປ໋ອງເບື້ອງລະສີ່ໜ່ວຍ ເວລາຈັກມັນລົງມາຕ້ອງປິດ ປິດ ປິດລົງມາເນາະ ພີ່ນ້ອງເນາະ. ກະທ່ານຕ້ອງເອົາກະລ່ອນໜຶ່ງເນາະ ເອົາໄປໃສ່ນ້ຳສີໃຫ້ມັນທັນ ຖ້າວ່າທ່ານໃສ່ບໍ່ທັນນີ້ກະຂວ້ຳ ຫຼືວ່າສີຊິເປິເປື້ອນໃນຫັ້ນເນາະ. ແຕ່ວ່າຂ້າພະເຈົ້າເຮັດການນັ້ນກໍບໍ່ເຄີຍພາດ ກະສຳເລັດເນາະ ກະສຳເລັດ ກະໄດ້ດີ ກະນາຍກະຮັກ ກະນາຍຄົນລາວເຮົານີ້ລະ. ເພາະວ່າຢູ່ອາເມລິກາສ່ວນຫຼາຍຄົນລາວຊິດຶງກັນໄປເຮັດວຽກ ກໍບໍ່ໄດ້ຖິ້ມກັນເດ້ພີ່ນ້ອງເດ້. ຂ້າພະເຈົ້າມາຢູ່ປັບຊິ ກໍຢາກໄປຮຽນໜັງສືຄືເວົ້າລະ ແຕ່ວ່າເອື້ອຍເມຍບອກວ່າ ໂອ້ຍ ໄປບໍ່ຮຽນມັນບໍ່ໄດ້ ເພາະວ່າມີລູກສາມຄົນມາ ຕ້ອງໄປເຮັດລາຍການລ້ຽງລູກເນາະ ກໍຈຳເປັນໄດ້ໄປ. ດື່ມນ້ຳ ກໍຈຳເປັນໄດ້ໄປ ກໍໄປເຮັດລາຍການ ກໍໄປເຮັດລາຍການລະ ກໍໄປ ທຳອິດກໍຂີ່ໄປກັບໝູ່ເດ້ ລົດຄັນໜຶ່ງເຈັດແປດຄົນຊັ້ນນະ ໄປວຽກນຳກັນນະ ວ່າຜູ້ມາຢູ່ກ່ອນຕ້ອງຮັບໃຊ້ຜູ້ນຳຫຼັງເນາະ. ແລ້ວຜູ້ໃດເຄີຍມາຢູ່ກ່ອນ ທີ່ວ່າເປັນປະຊາຊົນລາວ ຫຼື ຄົນລາວຢູ່ປະເທດສະຫະລັດອາເມລິກາເນາະ ມາຢູ່ແຕ່ສະໄໝ 1975 76 77 ກໍຊິເຂົ້າໃຈດີ ວ່າທ່ານໄດ້ຊ່ວຍເຫຼືອຄົນລາວທີ່ມານຳຫຼັງເນາະ. ກໍຂໍຂອບໃຈນຳເນາະ ກັບເອື້ອຍນ້ອງທີ່ວ່າ ຫຼື ຍາດຕິພີ່ນ້ອງທີ່ມາຢູ່ກ່ອນ ເບິ່ງແຍງ ເພາະວ່າຂ້າພະເຈົ້າມາຮອດອາເມລິກາປັບກໍມີສະປອນເຊີໂລດ ກໍມີຄົນລາວລະແນະນຳ ຄືຍາພໍ່ສ້າງ ຊື່ນສົມ ທີ່ວ່າເພິ່ນເປັນອະດີດຮອງອະທິບໍດີຢູ່ກະຊວງສຶກສາທິການ ກະຊວງສຶກສາເນາະ ທີ່ປະເທດລາວໃນເມື່ອກ່ອນ ເພິ່ນກໍມາຢູ່ເມືອງຮູສຕັນ ລັດເທັກຊັສນີ້ລະ ແຕ່ເພິ່ນກໍໄດ້ເສຍຊີວິດໄປແລ້ວ ກໍຂໍຂອບຄຸນນຳເພິ່ນ ທີ່ວ່າເພິ່ນໄດ້ເບິ່ງແຍງຄອບຄົວຂ້າພະເຈົ້າເນາະ. ອັນນີ້ກໍບໍ່ລືມບຸນຄຸນ ຂ້າພະເຈົ້າບໍ່ເຄີຍລືມບຸນຄຸນຄົນເດີພີ່ນ້ອງເດີ ເຖິງວ່າເພິ່ນຊິເສຍຊີວິດໄປກໍຍັງເວົ້າເຖິງເພິ່ນຢູ່ເນາະ. ຜູ້ໃດບໍ່ລືມບຸນຄຸນຄົນນີ້ດີ ບໍ່ລືມບຸນຄຸນຄົນດີ ຢ່າເປັນຄົນຍິ່ງ ຢ່າເປັນຄົນລືມໂຕລະດີຄົນເຮົານະ. ເພາະວ່າຫຼາຍໆຄົນທີ່ມາຢູ່ປະເທດສະຫະລັດອາເມລິກາແລ້ວກະ ບາງຄົນໄດ້ຮັບດີໆກະລືມເນື້ອລືມໂຕ ອັນນີ້ກະຂໍໂທດເນາະ ຄັນຖືກຜູ້ໃດເນາະ. ກະສ່ວນຫຼາຍກະບໍ່ເປັນດອກ ເພາະວ່າຄົນລາວເຮົາກະເປັນຄົນດີ ຮັກສາກຽດ ຮັກສາພູມຖານຕົວເອງເນາະ. ກໍຂໍໂທດເດີພີ່ນ້ອງເດີ ເວົ້າມັນກະລວມໄປເລີຍເນາະ ກະເລື່ອງໜຶ່ງກໍຕຳໄປເລື່ອງໜຶ່ງເນາະ. ມັນກະເປັນຊັ້ນລະ ກະມັນກໍໄດ້ພົວພັນກັນ ກໍຄືຊີວິດຂ້າພະເຈົ້າລະ ມາເຮັດການກໍໄປເລີ່ມຕົ້ນໂຮງງານນ້ຳສີເນາະ ກັບຄືນມາ ຄິວຫຼາຍກໍຢູ່ບໍ່ໄດ້ ກໍໄປເຮັດການຢູ່ຄີສໂຕນ ຄືເວົ້າລະ ໄປຄີສໂຕນນີ້ກໍໄດ້ປະມານດົນເຕີບ ພີ່ນ້ອງ ກໍດົນເຕີບເດ້ ໄປປະກອບວາວ ປະກອບອັນນັ້ນ ໃສ່ວາວບໍ ວາວນ້ຳ ວາວຫຍັງ ຫຼືວ່າວາວເຮືອລົບຂອງລັດຖະບານປະເທດສະຫະລັດອາເມລິກາ ກໍໄປເຮັດໝົດ ເພາະວ່າບໍລິສັດຄີສໂຕນນີ້ຫາລາຍໄດ້ລັດຖະບານນີ້ເຂົ້າປະເທດນີ້ ສະໄໝນັ້ນ 70 ເປີເຊັນ ແລ້ວກໍເຮັດຢູ່ຫັ້ນໄດ້ປະມານຫຼາຍປີ ຫຼາຍປີ ກໍ 7-8 ປີພຸ້ນລະ ກໍສະພາບກໍຍາກ ຍ້ອນວ່ານາຍເປັນຄົນຂາວ ຄົນຂາວທີ່ວ່າ ຄົນຜູ້ນັ້ນເຂົາເຈົ້າບໍ່ມັກຄົນເອເຊຍແດ່ ຍາກເດ້ພີ່ນ້ອງ ແຕ່ກີ້ນະ ສະໄໝກ່ອນໆນີ້ ພວກເຮົາມາເຮັດການນີ້ກົ້ມໜ້າຢູ່ເດ້ ເຂົາເຈົ້າກໍຂົ່ມເຫງເດ້ ເຂົາຊັງຄົນລາວເດ້ ເຂົາຊັງຄົນເອເຊຍ ອັນນີ້ເຮົາກໍບໍ່ເວົ້າພາສາອັງກິດລະເນາະ ເຂົາເຈົ້າຄົນອາເຊຍ ເຮົາໄດ້ກົ້ມໜ້າເຮັດວຽກນຳເຂົາ ບຶກບືນເຮັດວຽກ ບາດນີ້ເຮັດວຽກດີ ຂ້າພະເຈົ້າເຮັດວຽກຢູ່ຄີສໂຕນນີ້ກໍດີ ແຕ່ລະບໍລິສັດຂ້າພະເຈົ້າຢູ່ອາເມລິການີ້ ນາຍຍົກຍ້ອງໝົດ ເຮັດວຽກດີ ຄືໄປເຮັດ ເລີ່ມຕົ້ນໄປເຮັດຢູ່ບໍລິສັດປອງສີລະ ນ້ຳສີນີ້ລະ ກໍເປັນ ອັນນ່າ ຊູເປີໄວເຊີເນາະ ກໍເປັນລຸງແກ້ວເນາະ ກໍຕາມຊື່ ລຸງແກ້ວ ຄຳຫຼ້າ ສີຫະລາດ ບໍ່ ກໍເຮັດນຳກັນເນາະ ກໍລຸງແກ້ວເພິ່ນເສຍຊີວິດໄປລະ ເພິ່ນກໍຍ້ອງວ່າເຮັດວຽກດີ ມັນຄິວຫຼາຍອົດບໍ່ໄດ້ ກໍເລີຍອອກໄປເຮັດຢູ່ຄີສໂຕນ ບັນຫາມີແຕ່ວ່າເງິນເດືອນເຂົາເຈົ້າໃຫ້ໜ້ອຍ ເງິນຊົ່ວໂມງເນາະ ກໍເລີ່ມຕົ້ນຈາກ 5-6 ໂດລາເນາະ ກໍຂຶ້ນໄປ 7-8 ໂດລາ ສະໄໝ 1980 ປາຍໜ້ອຍໜຶ່ງເນາະ ຕາມຄິດບໍ່ຜິດ ແລ້ວກະນາຍກະ ເລື່ອງເຮັດວຽກເຮັດດີ ຢູ່ຄີສໂຕນເຮັດດີ ແຕ່ວ່າເງິນເຂົາເຈົ້າໃຫ້ບໍ່ຫຼາຍ ແລ້ວຈະຂໍພັກລາພັກການກໍບໍ່ໄດ້ ເພາະວ່າຂ້າພະເຈົ້າຮັບຜິດຊອບຫຼາຍວຽກ ມັນເປັນໝົດ ເພາະວ່າເມື່ອສະໄໝກ່ອນເຂົາເຈົ້າມີບັນຫາຢູ່ພະແນກທີ່ຂ້າພະເຈົ້າໄປເຮັດຫັ້ນເນາະ Assembly ຫັ້ນ ວາວຈະຮົ່ວມີຫຍັງ ບັດນີ້ຂ້າພະເຈົ້າກໍໃຊ້ແນວຄິດໄປແກ້ໄຂ ແກ້ໄຂເຮັດໃຫ້ວາວໄດ້ດີເນາະ ກະເພິ່ນເຂົາກໍຮັກ ແຕ່ວ່າອົດບໍ່ໄດ້ ເພາະວ່າເງິນເດືອນໜ້ອຍ ເຮັດວຽກ 9 ປີໄດ້ 10 ກວ່າດອນ 11 12 ດອນ ຄົນອື່ນເຂົາໄດ້ 20 ກວ່າດອນມາແລ້ວ ກໍເລີຍອົດບໍ່ໄດ້ ກໍເລີຍອອກ ອອກດ້ວຍຕົວເອງນີ້ລະ ມັນຂໍເຂົາ lay off ວ່າຊະໄປ ອອກດ້ວຍຕົວເອງ ອອກຈາກນັ້ນກໍມາຢູ່ເຮືອນ ຢູ່ບັດນີ້ກໍຢູ່ມາກໍບໍ່ໄດ້ຂາດໄດ້ເຂີນເນາະ ເພາະວ່າເຮືອນກໍໄລຍະນັ້ນກໍໂອເຄຢູ່ເນາະ ກໍຍັງໃຊ້ຈ່າຍຢູ່ ເພາະວ່າຖ້າຜູ້ໃດໃນຄອບຄົວໜຶ່ງມີເງິນ 1,200 ໂດລານີ້ ສະໄໝນັ້ນເນາະ ໝົດຄອບຄົວມີ 1,200 ໂດລາ ກໍມີເງິນຢູ່ມີລົດຂີ່ແລ້ວ ຍາວພີ່ນ້ອງ ເລື່ອງບັນຍາຍນີ້ຍາວ 1,200 ໂດລານີ້ກໍຈ່າຍຄ່າເຮືອນແດ່ ຈ່າຍຄ່ານ້ຳຄ່າໄຟແດ່ ຈ່າຍຄ່າລົດແດ່ເນາະ ບາງຄົນຊື້ລົດຕິດໜີ້ ແຕ່ວ່າຂ້າພະເຈົ້າຫັ້ນບໍ່ໄດ້ຊື້ລົດຕິດໜີ້ ຂ້າພະເຈົ້າກໍຊື້ລົດເກົ່າໆມາຂີ່ເນາະ ຈ່າຍຄ່າຮອດອາຫານແດ່ກໍກຸ້ມ 1,200 ໂດລານີ້ກຸ້ມໃນສະໄໝນັ້ນເດີ ແຕ່ສະໄໝນີ້ບໍ່ໄດ້ແລ້ວ ສະໄໝນີ້ບໍ່ໄດ້ແລ້ວເນາະ ກໍມາຮອດຄຣິສໂຕນແລ້ວກໍອອກມາຢູ່ເຮືອນແລ້ວ ບັດນີ້ກໍມີອ້າຍຮັກພີ່ນ້ອງນີ້ລະ ກໍເລີຍຢູ່ເຮືອນລ້າໆ ໄປເຮັດການນຳກັນ ກໍນອນຢູ່ເດ້ພີ່ນ້ອງ ນອນຢູ່ເຮືອນນີ້ ບຸກປຸກເອົາແຕ່ເຊົ້າພຸ້ນ ກໍໄປເຮັດການ landfill ຫັ້ນລະ landfill ໝາຍຄວາມວ່າ ອັນເຂົາເຈົ້າໄປຖິ້ມຂີ້ເຫຍື້ອເທິງພູເນາະ ເຂົາເຈົ້າປົກແລ້ວກໍເອົາຜ້າຢາງໄປປົກໃຫ້ເຈົ້າ ແລ້ວກໍມັນເປັນແກັສອອກມາໃຊ້ເນາະ ເອົາມາໃຊ້. ສະນັ້ນ ຖ້າເຮັດຫຍັງບໍ່ຫຼາຍປີດອກ ປີສອງປີລະ ກໍຄືເກົ່າ. ເດີນທາງຜູ້ດຽວນາຍກໍບໍ່ຈ່າຍເງິນດີເນາະ. ຄົນເຮົາມັນໄດ້ຕໍ່ສູ້ເດ້ພີ່ນ້ອງເດີ ມັນໄດ້ຕໍ່ສູ້ ກໍໜີ ໜີ. ບັດນີ້ມັນກໍມາເຮັດບໍລິສັດ ໜີຈາກຫັ້ນມາເຮັດອັນນ່າ ໄປຢູ່ເຮັດແອພອດກ່ອນ. ເຮັດແອພອດກໍຢູ່ສະໜາມບິນເນາະ ກໍເງິນເດືອນໜ້ອຍຢູ່ ແຕ່ວ່າໄດ້ທິບຫຼາຍ. ກໍຢູ່ Bush Intercontinental Airport ຊຸມນີ້ລະ. ແຕ່ກີ້ຊິເປັນ Houston Airport ເນາະ ດຽວນີ້ກໍເປັນ Intercontinental Airport ແລ້ວ ກໍໃຫຍ່ ໄດ້ເປັນຢູ່ Houston ນີ້ໃຫຍ່ດຽວນີ້. ກໍເຮັດຢູ່ຫັ້ນປະມານເກືອບຮອດ 2 ປີຄືກັນ. ກໍໂອເຄ ກໍໂອເຄ ເພາະວ່າມັນມີທິບເນາະພີ່ນ້ອງເນາະ ກໍພໍໄດ້ຢູ່ ເຖິງວ່າເງິນເດືອນຊິໜ້ອຍ ຊົ່ວໂມງໜ້ອຍໆ ແຕ່ວ່າໄດ້ທິບ. ສະໄໝນັ້ນໄດ້ທິບນີ້ ລາງມື້ນີ້ 40-50 ໂດລາຢ່າງຕ່ຳ ລາງມື້ກໍ 100 200 ໂດລາ ໄດ້ທິບເດ້. ກໍສະໄໝນັ້ນກໍຈັ່ງວ່າມີເງິນຝາກໄປເອື້ອຍນ້ອງຫັ້ນລະ ສະໄໝນັ້ນນະ. ເພາະວ່າສະໄໝນັ້ນຍັງມີເອື້ອຍນ້ອງສາມສີ່ຄົນຢູ່ບ້ານ ກໍໄດ້ຝາກໄປເພິ່ນກິນ ບໍ່ສາມລະຫ້າຄົນພຸ້ນລະເນາະ ອ້າຍກົກ ເອື້ອຍກົກ ເອື້ອຍປະລອງ ຫ້າຄົນ. ດຽວນີ້ກໍເຫຼືອແຕ່ສາມຄົນ ກໍໄດ້ຝາກເງິນໄປກິນໄດ້ແຕ່ກີ້ແຫຼະ ສະໄໝນັ້ນຫາເງິນໄດ້ ກໍຝາກໄປຄອບຄົວນີ້ລະ ເອື້ອຍນ້ອງເຮົານີ້ລະ. ກໍເດືອນບໍ່ຫຼາຍດອກ ກໍຜູ້ເລັກຜູ້ນ້ອຍ ລວມກັນແລ້ວກໍ 300-400 ໂດລາຕໍ່ເດືອນພຸ້ນລະ. ຫ້າຄົນເດ້ເນາະ. ກໍເວົ້າສູ່ກັນຟັງຄວາມຈິງເດີພີ່ນ້ອງເດີ ຂ້າພະເຈົ້າບໍ່ອຳ ຂ້າພະເຈົ້ານີ້ບໍ່ອຳອີ່ຫຼີ. ເວົ້ານີ້ ຂ້າພະເຈົ້າເປັນຄົນຈິງເນາະ ເວົ້າຄວາມຈິງ. ແລ້ວຂ້າພະເຈົ້າກໍເປັນວ່າເປັນຄົນເປີໆ ຫຼືເປັນຄົນທີ່ວ່າລື່ນເລີງຫຼາຍເນາະ. ເຖິງວ່າໄປທ່ຽວລາວກໍໄປປະຢັດ ບໍ່ແມ່ນຊິໄປລື່ນເລີງ ເງິນເທົ່າພັນປາຍກໍພໍຢູ່ໄດ້ ຢູ່ລາວກໍໄດ້ເນາະ. ປະມານນີ້ ມັນກໍກ່ຽວໄປກ່ຽວມາ ເວົ້າສູ່ກັນຟັງ. ແລ້ວກໍຫຼັງຈາກເຮັດຢູ່ໄດ້ປະມານ 2 ປີ ກໍເລີຍມີບໍລິສັດໜຶ່ງ ເຂົາເອີ້ນບໍລິສັດ Goodman ລະ ໃຫ້ເງິນເດືອນຫຼາຍ ບໍ່ແມ່ນເງິນເດືອນ ເງິນຊົ່ວໂມງ ເຮັດຫຼາຍໄດ້ຫຼາຍເນາະ ທິດໜຶ່ງນີ້ໄດ້ 700-800 ໂດລາພຸ້ນແຫຼະ. ກໍເລີຍວ່າ ເມຍກໍວ່າໄປເຮັດພີ້ບໍ ພັນລະຍາວ່າ ກໍຈຳເປັນໄດ້ເຮັດສອງຈັອບພີ່ນ້ອງ ປີນັ້ນນະ. ໄດ້ສອງຈັອບເດ້ພີ່ນ້ອງເດ້ ປີນັ້ນເດ້. ເຂົ້າການຢູ່ແອພອດນີ້ 7-8 ໂມງເນາະ 7-8 ໂມງແລງ ຮອດ 11-12 ໂມງຄືນ. ໂອ້ ຂໍໂທດພີ່ນ້ອງ ເຂົ້າການນີ້ປະມານ 12 ໂມງ ຫຼື ໂມງໜຶ່ງ ຫຼື 2 ໂມງຂອງມື້ສວຍ ກໍເຮັດ 8 ຊົ່ວໂມງ ຈົນຮອດ 9 ໂມງ 10 ໂມງກາງຄືນ. ແລ້ວກໍມານອນປະມານ 3-4 ຊົ່ວໂມງ ກໍໄປວຽກຕໍ່ອັນບໍລິສັດ Goodman ພຸ້ນເດ້ພີ່ນ້ອງເດ້. ຂ້າພະເຈົ້າເຮັດວຽກສອງຈັອບນີ້ 2-3 ປີ ໄດ້ນອນມື້ໜຶ່ງ 5 ຊົ່ວໂມງ 5-6 ຊົ່ວໂມງ ກໍສູ້ອີ່ຫຼີ ກໍສູ້ອີ່ຫຼີພີ່ນ້ອງເນາະ ສູ້ອີ່ຫຼີອີ່ຫຼໍເດ້. ວ້າວ ຄິດແລ້ວກໍນ້ຳຕາຢາກຍ້ອຍ. ກໍເຮັດຢູ່ຫັ້ນໄດ້ຫຼາຍປີເຕີບ ສອງຈັອບ 2-3 ປີພຸ້ນລະ ກໍມີເງິນມີຄຳ. ກໍຍັງວ່າພັນລະຍາກໍໄດ້ເງິນມາ ກໍມາອອກເຮືອນຫຼັງຢູ່ນີ້ລະເນາະ ໝາຍຄວາມວ່າ pay off ເນາະ ຊື້ເລີຍ ກໍບໍ່ໄດ້ເປັນໜີ້ໃຜ. ເພາະວ່າຄັນຢູ່ອາເມລິກາ ທ່ານໄປເປັນໜີ້ຫຼາຍບໍ່ດີພີ່ນ້ອງ. ບາງຄົນນີ້ຕື່ນເຕັ້ນ ມາຮອດອາເມລິກາປັບ ເອົາເຮືອນປັບໆ ຊື້ເຮືອນຊື້ຊານ ສະໄໝນັ້ນເນາະ ເອົາລົດລາງາມ ເພາະວ່າຢູ່ອາເມລິການີ້ ທ່ານຈະໄປເອົາທີວີບໍ ໄປເອົາຕູ້ໂຊບໍ ຢາກເອົາຫຍັງທຸກສິ່ງທຸກຢ່າງໄດ້ເນາະ ແຕ່ວ່າຕິດໜີ້ເຂົາ ກໍຈ່າຍເປັນເດືອນເປັນເດືອນ ແຕ່ວ່າຈ່າຍບໍ່ທັນ ເຂົາກໍມາຍຶດເອົາເນາະ. ແຕ່ ຕ່ວ່າຂ້າພະເຈົ້າບໍ່ໄດ້ເຮັດຈັ່ງຊັ້ນ ເພາະວ່າຂ້າພະເຈົ້າຮຽນມາແຕ່ປະເທດຟີລິບປິນແລ້ວ ເພາະວ່າເຂົາເຈົ້າຮຽນລະບົບໃຫ້ ກ່ອນຊິມາຢູ່ອາເມລິການີ້ ເຮົາຕ້ອງອອກຈາກໄທແລ້ວມາຢູ່ຟີລິບປິນເນາະ ສະໄໝນັ້ນເນາະ. ຢູ່ຫັ້ນເຂົາເຈົ້າສອນເລື່ອງຊີວິດການເປັນຢູ່ຢູ່ອາເມລິກາໃຫ້ຮູ້. ຂ້າພະເຈົ້າກໍມີໝູ່ນາຍຄູແດ່ ກໍເປັນ translator ແດ່. ສະໄໝນັ້ນກໍເຂົ້າໃຈກັນດີ ກໍໄປຫຼິ້ນນຳກັນກັບຄູກໍໄດ້ເນາະ ຜູ້ສອນ ເພາະວ່າຂ້າພະເຈົ້າເປັນນາຍແປພາສາ ກໍບໍ່ໄດ້ເກັ່ງດອກ ກໍປູໆປາໆນີ້ລະ Good morning ມີຫຍັງນີ້ລະ ສະບາຍດີ ກິນເຂົ້າບໍ່ ແຊບບໍ່ ມີຫຍັງສ່ຳນັ້ນລະ ກໍບໍ່ເກັ່ງປານໃດດອກ. ກໍພໍຂຽນໄດ້ ເພາະວ່າເຄີຍຮຽນພາສາຝຣັ່ງຢູ່ປະເທດລາວເຮົາ ກໍພາສາອັງກິດກໍໄດ້ຮຽນໜ້ອຍໜຶ່ງ ກໍບໍ່ໄດ້ສູງ ພາສາຝຣັ່ງກໍພໍຮູ້ ນີ້ກໍພາສາຝຣັ່ງກໍລືມໄປແລ້ວລະ ກໍພໍຟັງເຂົ້າໃຈຢູ່ເນາະ. ກໍເລື່ອງພາສາອັງກິດນີ້ຫຼາຍ ມາກໍບໍ່ໄດ້ຮຽນດອກ ຢູ່ປະເທດສະຫະລັດອາເມລິການີ້ ກໍເບິ່ງທີວອກທີວີ ແລ້ວກໍອ່ານໜັງສື ກໍເຂົ້າໃຈໄປ ບໍ່ໄດ້ເຂົ້າໂຮງຮຽນຫຍັງໝົດ ຢູ່ປະເທດສະຫະລັດອາເມລິກາ ປະເທດສະຫະລັດອາເມລິການີ້ ກໍພໍໄປລາເຮັດການນຳເຂົາໄດ້ ວ່າກໍເວົ້າພາສານຳເຂົາໄດ້ໜ້ອຍໜຶ່ງເນາະ. ກໍໄປເຮັດຢູ່ໃສກໍເຮັດວຽກດີ ຂ້າພະເຈົ້ານີ້ ນາຍບໍ່ໄດ້ສັ່ງດອກຄັບ ມີແຕ່ເງິນເດືອນ ເງິນລ້ານເງິນເດືອນລະ ມັນຍາກ ກໍເລີຍອອກເນາະ. ກໍໄປເຮັດຢູ່ທັງ Goodman ທັງ Airport ໄດ້ 3-4 ປີ ແລ້ວກໍເມື່ອຍຫຼາຍກໍອອກເນາະ. ອອກມາແລ້ວກໍບໍ່ໄດ້ເຮັດການແຕ່ປີ 2010 ພຸ້ນລະ ຫຼັງຈາກເຮັດການຢູ່ Andover ແລ້ວເນາະ ປະກອບຈັກຫັ້ນແລ້ວ ບາງເທື່ອຂ້າພະເຈົ້າເວົ້າກັບໄປກັບມາ ເພາະວ່າໜຶ່ງໄປເຮັດງານນຳສີ ສອງມາກໍໄປເຮັດການ Keystone ເຮັດການ Keystone ອອກມາແລ້ວກໍໄປ landfill ເນາະ ໄປ landfill ມາແລ້ວກໍມາເຮັດການຢູ່ບໍລິສັດ Keystone ນີ້ເນາະ ເຮັດຢູ່ແອນີ້ເນາະ. ກະຈັ່ງວ່າບ່ອນສຸດທ້າຍ ບ່ອນສຸດທ້າຍເຂົາເຈົ້າແມ່ນ Hanover ຢາກແມ່ນ Hanover ປະກອບຈັກຫັ້ນ ແລ້ວກະອອກມາແຕ່ປີ 2010 ເນາະ 2010 ກະແຕ່ນັ້ນມາບໍ່ໄດ້ເຮັດການເລີຍເນາະ ບໍ່ໄດ້ເຮັດການເລີຍ ເພາະວ່າເຮືອນກໍມີຢູ່ແລ້ວເດ້ເນາະ ເອົາເງິນຈາກເຮັດການຈາກບໍລິສັດແອ ກັບບໍລິສັດ ກັບຢູ່ສະໜາມບິນເນາະ ກະພໍຖອນເງິນໄດ້ ກະໄດ້ຊື້ເຮືອນຊື້ຊານ ກະໄດ້ຢູ່ເນາະ. ສະໄໝນັ້ນກໍບໍ່ແພງ ເຮືອນກະຊື້ມີແຕ່ 30,000 ກວ່າໂດລາເນາະ. ສະໄໝນັ້ນກໍຈ່າຍເປັນເດືອນ ເດືອນລະ 300 ປາຍ ແລ້ວກະ ເພາະວ່າເງິນ 1,200 ເນາະ ຈ່າຍຄ່າເຮືອນ 300 ກວ່າໂດລາແດ່ ແລ້ວກະຈ່າຍຄ່າ ຕອນນັ້ນບໍ່ໄດ້ຕິດໜີ້ລົດ ຕອນນັ້ນບໍ່ໄດ້ຕິດໜີ້ລົດ ເພາະວ່າເອົາລົດເກົ່າມາໃຊ້ ມີແຕ່ຕິດໜີ້ຄ່າເຮືອນສະໄໝນັ້ນນະ. ແລ້ວມາເຮັດວຽກສອງຈັອບ ແລ້ວກະທັງແອພອດ ທັງບໍລິສັດແອ ແລ້ວກະພໍດີອອກເຮືອນໄດ້ ກະເລີຍໄດ້ເຮືອນຫຼັງນີ້ ປະມານນີ້ ກະສູ້ມາ 2010 ກະບໍ່ໄດ້ເຮັດຫຍັງ ກະມີແຕ່ວ່າເຮັດກັບບ້ານກັບເຮືອນນີ້ລະ ເຮັດນັ້ນເຮັດນີ້ເນາະ ກະຫາທາງນອກເນາະ ຫາທາງນອກ ກະຂ້າພະເຈົ້າບໍ່ຂໍເວົ້າເນາະ ກະວຽກທີ່ວ່າຫາເງິນຫາຄຳທາງນອກແບບພິເສດ ບໍ່ໄດ້ເສຍແທັກເສຍຫຍັງເນາະ ກະມີ ກະບໍ່ໄດ້ຜິດກົດໝາຍເດີພີ່ນ້ອງເດີ ເວົ້ານີ້ບໍ່ໄດ້ຜິດກົດໝາຍເນາະ. ກະຢູ່ໆມາຊີ້ລະ ຈົນຮອດ 2010 ກະທ່ຽວມາບ້ານແຕ່ປີ 2000 ພຸ້ນລະ. ຫຼັງຈາກມາຢູ່ອາເມລິກາມາໄດ້ບໍ່ຮອດ 10 ປີດອກເນາະ ກະເມືອບ້ານແຕ່ປີ 2000 ເລີ່ມຕົ້ນ ກະໄປ 2010 2011 ໄປເລື້ອຍລະ ຈົນເທົ່າຊຸມນີ້ລະ ຈັ່ງວ່າກັບມາແຕ່ລາວໄດ້ 16 ມື້ແລ້ວເນາະ ກະຍັງນອນບໍ່ຫຼັບ ກະເລີຍເວົ້າສູ່ພີ່ນ້ອງເຮົາຟັງ. ດຽວນີ້ກະ 12 ໂມງ 5 ກະເປັນວັນທີ 14 ແລ້ວເນາະ ຕອນເດິກ ກະເປັນ 14 ມື້ແລ້ວ ກະຍັງບໍ່ລຶ້ງ ຄືເວົ້າ ລະບຸນປີໃໝ່ລາວບາດນີ້ເນາະ ເຮົາເວົ້າເລື່ອງປີໃໝ່ລາວ ບຸນປີໃໝ່ລາວຢູ່ສະຫະລັດອາເມລິການີ້ກະມ່ວນດີ ເພາະວ່າຄົນລາວຊິໄປທ້ອນກັນໝົດ ບໍ່ວ່າຊິເປັນບຸນປີໃໝ່ທາງລາວເຮົາ ຫຼືວ່າທາງວັດໄທເຮົາ ຫຼືວ່າທາງວັດຂະເໝນເນາະ ເພິ່ນກໍຊິສະຫຼອງປີໃໝ່ ບາງເທື່ອກໍຖືກມື້ດຽວກັນ ຄືວັດລາວ ເມືອງຮູສຕັນ ລັດເທັກຊັສນີ້ລະ ວັດໃຫຍ່ ເຂົາເອີ້ນວັດໃຫຍ່ເນາະ ກໍໄປຖືກກັບວັດຂະເໝນ ກໍມື້ດຽວກັນເນາະ. ກໍຄືຂ້າພະເຈົ້າເວົ້າໄປລະ ກໍແຕ່ລະລັດກໍຊິຕໍ່ກັນໄປ ແຕ່ວ່າສ່ວນຫຼາຍນີ້ ວັດນີ້ກໍຊິແມ່ນຢູ່ເມືອງຮູສຕັນ ລັດເທັກຊັສນີ້ກໍຊິຫຼາຍ ຫຼາຍເດ້ພີ່ນ້ອງນະ ຂ້າພະເຈົ້າໄປເລາະນີ້ຫຼາຍ. ກໍແບບຢູ່ອັນແຖວນະຄອນຫຼວງວຽງຈັນລະເນາະ ຄັນໄລ່ວັດນີ້ລຽງກັນມາເລີຍ ແຕ່ສີໄຄພຸ້ນລົງມາເນາະ ສີໄຄ ສີໄຄ ວັດໄຕໃຫຍ່ ວັດໄຕນ້ອຍ ອຸມຸງ ວັດຫັ້ນລຽງກັນມາເລີຍ ສີຖານເນາະ ໄລ່ກັນມາ ມາຮອດນະຄອນຫຼວງວຽງຈັນກະເລີ່ມແຕ່ອິນແປງຕື້ເນາະ ໃຫ້ໂຊກມີໄຊໄປຊັ້ນ ພຸ້ນໄປຮອດຫໍພະແກ້ວພຸ້ນ ວັດສີເກດ ວັດສີເມືອງ ໄລ່ລົງໄປຮອດພຸ້ນ ຫາດຊາຍຟອງ ຫາດຊາຍຟອງກໍ 10 ກວ່າວັດພຸ້ນ ຢູ່ບ້ານຫ້ອມກໍໄດ້ ຫັ້ນ ກໍແບບດຽວລະ ແຕ່ວ່າຄົນລາວເຮົານີ້ ຄືຂ້າພະເຈົ້າເວົ້າລະ ຂ້າພະເຈົ້າກໍໄປເກືອບທຸກລັດຂອງປະເທດສະຫະລັດອາເມລິກາແລ້ວເນາະ ກໍແມ່ນວ່າໄປແຕ່ຫຼິ້ນດອກ ກໍໄປເຮັດວຽກນີ້ລະ ກໍໄປວຽກແລນຟິວນີ້ລະ ວຽກຂີ້ເຫຍື້ອນີ້ລະ ໄປປົກຂີ້ເຫຍື້ອຢູ່ພູເນາະ ແຕ່ລະລັດມັນຕ້ອງໄດ້ໄປ ຕ້ອງໄດ້ໄປ. ກໍເປັນຄົນລາວແຕ່ລະລັດນີ້ກໍມ່ວນ ຂ້າພະເຈົ້າກໍລຶ້ງດີ ເພາະວ່າເປັນຫຍັງລຶ້ງເຂົາເຈົ້າດີ ບາງຄົນກໍເຄີຍ ຄົນເຄີຍຮູ້ຈັກກັນແຕ່ຢູ່ສູນ ຫຼືວ່າແຕ່ຢູ່ລາວເນາະ ເລີ່ມແຕ່ຢູ່ລາວ ກໍໄປພໍ້ກັນ ກໍຖາມຫາພໍ່ຫາແມ່ກັນ ຖາມຫາເອື້ອຍນ້ອງກັນເນາະ ປະມານນີ້. ແຕ່ສະໄໝແຕ່ກ່ອນນີ້ ວັດຢູ່ປະເທດສະຫະລັດອາເມລິການີ້ ແຕ່ລະລັດລະລັດນີ້ກໍ ການເຮັດບຸນເຮັດສິນຫຍັງກໍຊິບໍ່ໄດ້ເກັບເງິນກັນດອກ ເພາະວ່າເຮົາຕັ້ງວັດໃໝ່ ທຸກຄົນກໍຊ່ອຍເຫຼືອກັນສ້າງວັດເນາະ ເພາະວັດນີ້ເກີດຂຶ້ນມາໄດ້ກໍຍ້ອນເຫື່ອແຮງ ຫຼືວ່າເງິນຂອງປະຊາຊົນເຮົາລະຈຶ່ງມີວັດ ເພາະວ່າອອກກັນຊື້ດິນຊື້ດອນເນາະ ຊ່ວຍກັນຊື້ດິນຊື້ດອນ ກໍຈຶ່ງມີວັດຂຶ້ນມາ ແລ້ວກໍຊ່ວຍກັນໄປປຸກໄປສ້າງເຫື່ອແຮງ ແຕ່ລະວັດເປັນຊັ້ນແທ້. ຫຼັງຈາກມີວັດມີວາແລ້ວກໍມີບຸນຂຶ້ນມາ ກໍມີລາຍໄດ້ ຍ້ອນການຕັກບາດບໍ່ຊີ້ ຍ້ອນບຸນຕ່າງໆ ເພາະວັນສິນມານີ້ ແຕ່ລະວັດກໍຈະມີຕັກບາດ ກໍມີລາຍໄດ້ຂຶ້ນມາ. ສ່ວນຫຼາຍກໍລາຍໄດ້ຢູ່ວັດຂອງປະເທດສະຫະລັດອາເມລິການີ້ ວັດລາວຂອງ ວັດລາວຢູ່ປະເທດສະຫະລັດອາເມລິການີ້ ກໍໄດ້ຈາກການ ປັດຈຸບັນນີ້ເກັບປີ້ ວ່າຄົນທີ່ເຂົ້າໄປໃນວັດນີ້ຕ້ອງໄດ້ເສຍປີ້ລາງວັດເດ້ພີ່ນ້ອງ ບໍ່ແມ່ນທຸກວັດເດ້ນີ້ ລາງວັດ. ແຕ່ວ່າວັດທີ່ຂ້າພະເຈົ້າເຄີຍໄປທ່ຽວມາລະ ເຂົາເຈົ້າກໍບໍ່ເກັບປີ້ກໍມີນະ. ແຫ້ງຄໍ ກິນນ້ຳບາດໜຶ່ງ ກໍມີເຫຼົ້າວາຍຢູ່ ກໍກິນໜ້ອຍດຽວ ເພາະວ່າຢູ່ອາເມລິກາຂ້າພະເຈົ້າກິນວາຍ ໄປຢູ່ລາວກີ້ກໍກິນແຕ່ເບຍ ກໍຕຸ້ຍໝົດລະ ກິນເບຍຫຼາຍກໍໄດ້. ກໍຂ້າພະເຈົ້າຍັງມັກເບຍລາວຢູ່ເດີ ເບຍລາວຍັງແຊບ. ແຕ່ວ່າດຽວນີ້ຄົນລາວນິຍົມກັນ ຢູ່ປະເທດລາວນິຍົມກິນເບຍໄຮນິເກັນ ແຕ່ວ່າເບຍໄຮນິເກັນຢູ່ລາວນີ້ ລົດຊາດບໍ່ຄືຂອງຢູ່ອາເມລິກາ ເພາະວ່າຂ້າພະເຈົ້າຮູ້ດີ. ແຕ່ວ່າຄົນລາວເຮົານິຍົມຫຼາຍຊຸມື້ນີ້ ເພາະວ່າຢູ່ລາວນີ້ຄ່ຳມາເຂົາເຈົ້າກໍຊຸມກັນແລ້ວ ສ່ວນຫຼາຍເນາະ ກິນດື່ມ. ປະເທດລາວເພາະວ່າ easy lifestyle ເນາະ slow life ທ່ານຮູ້ຈັກດີ. ຄ່ຳມາກະຊຸມກັນໂລດລະ ສ່ວນຫຼາຍ ເງິນເດືອນໜ້ອຍ ແຕ່ມີເງິນຊື້ເບຍກິນ. ຂໍເວົ້າພຽງໜ້ອຍດຽວເນາະ ຂ້າພະເຈົ້າສະຫຼຸບແລ້ວນີ້ ສິນຄ້າທີ່ຂາຍດີຢູ່ປະເທດລາວຊຸມື້ນີ້ແມ່ນເບຍ ແມ່ນເບຍໂລດລະ. ເພາະວ່າໄປແຕ່ລະບ້ານແຕ່ລະເມືອງນີ້ ເຂົາເຈົ້າກໍມີຮ້ານຂາຍເບຍເບິດເດ້. ຄ່ຳມາຂີ່ລົດຈັກໄປໂລດ ກໍຕັ້ງໂຕະກັນແລ້ວເນາະ. ປະມານນີ້ ກໍເວົ້າຫຍໍ້ໆວ່າຂ້າພະເຈົ້າກໍໄປບ້ານ 10 ກວ່າເທື່ອແລ້ວ ກໍທົ່ວທຸກແຂວງຂອງປະເທດລາວແລ້ວ ກໍຮູ້ດີ ຈຶ່ງເວົ້າອອກມາເນາະ. ປະມານນີ້. ກະຢູ່ອາເມລິກາຄືກັນ ກະມີການຂາຍເບຍຢູ່ໃນວັດ ຂາຍອາຫານເນາະ ແລ້ວກະເກັບປີ້ເຂົ້າ. ກະຜູ້ໃດຊິໄປຂາຍອາຫານ ປັດຈຸບັນນີ້ກໍໄດ້ເສຍຄ່າໂຕະຄ່າຕັ່ງເນາະ. ອັນນີ້ກໍເວົ້າພີ່ນ້ອງລາວເຮົາຢູ່ລາວຟັງ ຫຼືວ່າຢູ່ຕ່າງປະເທດຟັງ. ດຽວນີ້ຢູ່ປະເທດສະຫະລັດອາເມລິການີ້ ສ່ວນຫຼາຍແຕ່ລະວັດນີ້ ຖ້າເປັນວັດໃຫຍ່ຄົນໄປຫຼາຍນີ້ ເຂົາເຈົ້າຊິເກັບປີ້ເຂົ້າ ແລ້ວກະຊິເກັບຄ່າຜູ້ໃດມາຂາຍອາຫານ ແລ້ວແຕ່ຖືກແຕ່ແພງເນາະ. ລາງວັດກະແພງ ລາງວັດກະຖືກ ລາງວັດກະບໍ່ເກັບກະມີ ເພາະວ່າເປັນວັດນ້ອຍ. ລາງວັດກະບໍ່ເກັບ ລາງວັດກະຄ່າເຂົ້ານີ້ແລ້ວແຕ່ຊິໃຫ້ແບບບ້ານເຮົາ ສະໄໝແຕ່ກີ້ເນາະ ດອນໜຶ່ງ 2 ດອນ. ແຕ່ວ່າລາງວັດດຽວນີ້ເຂົາເຈົ້າກະບົ່ງເອົາເລີຍວ່າ 5 ດອນບໍ່ 10 ດອນບໍ່ 15 ດອນ ຄ່າເຂົ້າເນາະ ຄ່າເຂົ້າ. ແລ້ວມື້ນີ້ຂອງກິນກະຊິແພງໄປໜ້ອຍໜຶ່ງ ເພາະວ່າຄົນທີ່ມາຂາຍເຄື່ອງຫັ້ນ ເຂົາເຈົ້າໄດ້ເສຍຄ່າໂຕະຄ່າຕັ່ງເນາະ ກະໄດ້ຂາຍແພງຂຶ້ນໜ້ອຍໜຶ່ງ ຊັ້ນລະ. ອັນນີ້ແມ່ນຄວາມຈິງ ກະບໍ່ແມ່ນທຸກວັດສະເໝີໄປເນາະ ກະມີວັດຖືກວັດແພງ. ຂ້າພະເຈົ້າກໍຊິບໍ່ຂໍເອີ່ຍຊື່ຊະ ກະຜູ້ໃດໄດ້ຟັງນີ້ກະ ຜູ້ໃດຊິເຂົ້າໃຈວ່າຂ້າພະເຈົ້າເວົ້າຜິດບໍ່ເວົ້າຖືກ ກະຂໍອະໄພນຳເດີພີ່ນ້ອງເດີ ເພາະວ່າຂ້າພະເຈົ້າກໍຄົນລາວ ກະຂໍເວົ້າຄວາມຈິງເນາະ. ຂໍເວົ້າຄວາມຈິງ ເພາະວ່າດຽວນີ້ກໍຊິຮອດປີໃໝ່ລາວເຂົ້າມາແລ້ວ ເພາະວ່າຢູ່ປະເທດສະຫະລັດອາເມລິການີ້ ເພິ່ນສະຫຼອງກັນຕັ້ງແຕ່ເດືອນ 3 ເດືອນ 4 ໄປຮອດເດືອນ 8 ພຸ້ນເນາະ. ກໍເວົ້າສູ່ພີ່ນ້ອງຟັງ ຖ້າວ່າຄົນລາວເຮົາເບິ່ງຄລິບນີ້ເນາະ ກະຄິດເອົານຳກັນນັ້ນລະພີ່ນ້ອງເນາະ ກະຄິດເອົານຳກັນລະ. ອັນນີ້ຂ້າພະເຈົ້າກໍພຽງວ່າເວົ້າໃຫ້ຄົນລາວທີ່ວ່າຢູ່ຕ່າງປະເທດ ທີ່ວ່າເຂົາເຈົ້າບໍ່ຮູ້ເລື່ອງເປັນມາຢູ່ຂອງປະເທດສະຫະລັດອາເມລິກາເຮົາເນາະ ແຕ່ລະລັດເນາະ ກະໃຫ້ເຂົາເຈົ້າໄດ້ເຂົ້າໃຈ ຫຼືປະຊາຊົນລາວເຮົາຢູ່ປະເທດລາວເຮົາ ໃຫ້ເຂົາເຈົ້າໄດ້ເຂົ້າໃຈນຳເນາະ. ເພາະວ່າສະໄໝກີ້ປີໃໝ່ລາວເຮົານີ້ ກຳລັງສ້າງວັດສ້າງວານີ້ ສ້າງວັດສ້າງວານີ້ ໃຜກໍບໍ່ໄດ້ເກັບເງິນເກັບຄຳດອກ ກໍເສຍແຕ່ຄ່າດອກໄມ້ເນາະ. ແຕ່ວ່າເວລາເຂົ້າໄປຊຸມື້ນີ້ ດຽວນີ້ກໍລາງວັດກໍເກັບເງິນເນາະ ເກັບເງິນຄ່າເຂົ້າ. ຂ້າພະເຈົ້າກໍບໍ່ຕິດອກ ເພາະວ່າເພິ່ນເອົາເງິນຕົວນັ້ນມາສ້າງວັດສ້າງວາ ກໍສາທຸ ຂໍໃຫ້ສ້າງວັດສ້າງວາເນາະ. ຢ່າໄປຄິດອື່ນໆ ເພາະວ່າດຽວນີ້ວັດວາອາຮາມນີ້ຢູ່ສະຫະລັດອາເມລິການີ້ຫຼາຍ ຫຼາຍອີ່ຫຼີ ເພາະວ່າຄົນລາວເຮົາບໍ່ໄດ້ຖິ້ມຂະໜົບທຳນຽມປະເພນີລາວ ຖືສາສະໜາພຸດມາຕະຫຼອດ ລະລູກຫຼານຄົນລາວເຮົານີ້ກໍເຂົ້າວັດເຂົ້າວາຫຼາຍ. ຖ້າເຫັນຕາມໂຊຊຽວເນາະ ເຂົາເຈົ້າກໍຊິມີຂະບວນການແຫ່ນາງສັງຂານຊີ້ເນາະ ຫຼືນາງສົງການຊີ້ ແຕ່ລະວັດນີ້ໃຫຍ່. ສ່ວນຫຼາຍກໍຢູ່ລັດຂ້າພະເຈົ້ານີ້ກໍໃຫຍ່ ຄືເມືອງຂ້າພະເຈົ້າຢູ່ລະກໍໃຫຍ່ຄືກັນ. ສ່ວນຫຼາຍຄົນຊິນິຍົມໄປແມ່ນວັດຊາກິນໍເນາະ ຢູ່ເມືອງຟອດເວີດ. ຄົນນີ້ຊິມາທົ່ວທຸກລັດລະ ແຕ່ລະປີລະປີນີ້ເນາະ ເປັນແສນແສນຄົນ. ກໍວັດບໍ່ໃຫຍ່ດອກ ວັດນ້ອຍໆ ແຕ່ເປັນຫຍັງຄົນລາວເຮົານິຍົມໄປຫັ້ນ? ເພາະວ່າຄົນເຮົາໄປໂຮມກັນເດ້ ມັນຫຼາຍ. ຄົນເຮົາໄປເຫັນກັນ ໄປນັດກັນຢູ່ຫັ້ນ ເພາະວ່າມັນເປັນໃຈກາງຂອງປະເທດສະຫະລັດອາເມລິກາເນາະ ຢູ່ເຊັນທຣັລ. ໃຜໆກໍມາໂຮມກັນໄດ້ ຊິຢູ່ຄາລິຟໍເນຍ ຫຼືຢູ່ບອສຕັນຈັ່ງຊີ້ ແຕ່ລະແຂວງລະແຂວງ ແຕ່ລະລັດມັນຄົນລະເບື້ອງກໍມາໂຮມກັນໄດ້ເນາະ. ເພາະວ່າລັດເທັກຊັສນີ້ເປັນລັດທີ່ວ່າຢູ່ໃນໃຈກາງ ທັງກາງເໜືອນີ້ກໍມາໄດ້ ທັງຂ້າງ ສອງຂ້າງນີ້ກໍມາໄດ້ຊັ້ນນະ. ຄົນລະກໍເລີຍມາໂຮມກັນຢູ່ຫັ້ນ ຢູ່ລັດຟອດເວີດນີ້ນະ ຊາກິນໍນີ້ ກໍຊິແມ່ນທິດວັນທີ 20 ປາຍເນາະ ທີ 20 ປາຍ 25 ເລີ່ມຕົ້ນ 25 26 27 ແຕ່ປີໃໝ່ລາວແທ້ແມ່ນ 14 15 16 ເດີພີ່ນ້ອງເດີ. ແຕ່ຢູ່ອາເມລິກາເຂົາເຈົ້າບໍ່ຖືດອກ ຄືເວົ້າລະ ກໍສະຫຼອງໄປຮອດວັນທີ ເດືອນ 8 ພຸ້ນລະເນາະ. ແຕ່ຂ້າພະເຈົ້າກໍທ່ອງທ່ຽວເກືອບທຸກລັດ ຄືປີກາຍລະ ກໍໄປເທນເນຊີບໍ ໄປອາກັນຊໍບໍ ໄປໂອກລາໂຮມາບໍເນາະ ໄປຫຼິ້ນບຸນວັດນີ້ລະ. ຫຼາຍໆລັດຂ້າພະເຈົ້າໄປເນາະ ກໍຍັງລັດໃດອີກ ຟອດສະມິດບໍເນາະ ແຄນຊັສບໍ ກໍໄປແລ້ວນະ. ແຕ່ລະວັດເຂົາເຈົ້າກໍເຮັດຕ່າງກັນ ຄ່າເຂົ້ານີ້ກໍແລ້ວແຕ່ ບາງວັດກໍເກັບໜ້ອຍ ບາງວັດກໍເກັບແພງ ກໍບໍ່ເກີນ 15 ໂດລາດອກ. ກໍລາງວັດກໍ 5 ໂດລາ ລາງວັດກໍ 10 ໂດລາ ແລ້ວແຕ່. ຄືຄ່າເສຍຄ່າໂຕະນີ້ກໍລາງວັດກໍ 200-300 ຄ່າເສຍຄ່າໂຕະອາຫານລາງວັດກໍ 700-800 ປີນີ້ເນາະ. ລາງວັດກໍພັນປາຍກໍມີ ຄ່າຂາຍເຄື່ອງ ຄ່າໂຕະຂາຍເຄື່ອງ ເຮັດໃຫ້ອາຫານການກິນແພງ ເພາະວ່າເຂົາເຈົ້າຊິຂາຍ ເຄີຍຂາຍດອນໜຶ່ງກໍໄດ້ຂາຍສອງດອນ ສົມມຸດເນາະ. ກໍຄົນໄປທ່ຽວ ຜູ້ໃດບໍ່ມີເງິນກໍບໍ່ໄດ້ໄປຫຼິ້ນນຳໝູ່ເດ້. ຄັນວ່າຜູ້ໃດຫາເງິນຫາຄຳບໍ່ໄດ້ເນາະ ກະສ່ວນຫຼາຍຄົນລາວຊຸມື້ນີ້ກະຫາເງິນຫາຄຳໄດ້ແລ້ວລະ. ກະຜູ້ໃດກະບໍ່ໄດ້ຢູ່ ເຂົາເອີ້ນໂຮມເລສດອກ. ສ່ວນຫຼາຍຄົນລາວບໍ່ໄດ້ຢູ່ໂຮມເລສເນາະ. ຢ່າງໜ້ອຍບໍ່ເຫັນ ຂ້ານ້ອຍບໍ່ເຫັນຄົນລາວເນາະ ເພາະວ່າຄົນລາວຊ່ອຍກັນເດ້ ຊ່ອຍກັນ. ນີ້ຄົນລາວກະແຕ່ລະຄົນກະມີການຄ້າການຂາຍເນາະ ມີບິສເນສຂອງຕົວເອງກະບໍ່ໜ້ອຍ ກະສູ້ຄົນຈີນຄົນຫວຽດບໍ່ໄດ້ດອກ ເພາະວ່າຈີນເຂົາເຈົ້າມັນຫຼາຍ. ຊິໄປວ່າເດີພີ່ນ້ອງເດີ ໄປຈົ່ມວ່າຈີນຢູ່ບ້ານເຮົາຫຼາຍ. ຄົນລາວບາງຄົນກໍວ່າ ໂອ້ຍ ປະເທດລາວເປັນຂອງຈີນແລ້ວ ຈີນໄປຢູ່ບ້ານເຮົາໝົດ. ອັນນີ້ກໍຄິດຊ່ອຍກັນລະພີ່ນ້ອງ ຈີນນີ້ຢູ່ທົ່ວໂລກ ບໍ່ວ່າຢູ່ອາເມລິກາ ຢູ່ອິນໂດເນເຊຍ ຢູ່ມາເລເຊຍ. ຂ້າພະເຈົ້າກໍໄປແລ້ວມາເລເຊຍ ຫວ່າງເດືອນຫຼັງນີ້ເນາະ ກໍຄົນຈີນໝົດ ປາກສີ່ຫ້າພາສາເວົ້າໄປຄົນຈີນໝົດ ເວົ້າຢູ່ປະເທດມາເລເຊຍກໍໄດ້ ຈຸມຈິມ ຈຸມຈິມ ເວົ້າກັນຫຍັງ ເຂົ້າຫູຂ້າພະເຈົ້າເປັນຄົນຈີນໝົດ. ຢູ່ໄທກໍແມ່ນຄົນຈີນເນາະ ຄົນຈີນມັນຢູ່ທົ່ວໂລກ ຄັນເວົ້າລະ ມັນຢູ່ທົ່ວໂລກ. ອັນນີ້ກໍເວົ້າເລື່ອງທຸງ ບາງຄົນກໍຈົ່ມເລື່ອງທຸງ ອັນນີ້ລະ ວົງເດືອນໃໝ່ນີ້ລະ ເວລາເຮັດບຸນປີໃໝ່ມານີ້ ບາງຄົນ ຂ້າພະເຈົ້າເຮັດຄລິບບາງປີສອງສາມ ຢ່າເອົາມາໃຊ້ແມ້ ຢ່າເອົາມາໃຊ້ແມ້ ບາງຄົນເພິ່ນວ່າ ກະຂ້າພະເຈົ້າເຮັດໜ້າປົກເນາະ ກະເຫັນບ້ານເມືອງເຂົາເຈົ້າມາໃຊ້ ຂ້າພະເຈົ້າກໍຕ້ອງໃຊ້ໜ້າປົກເນາະ ກໍຕ້ອງໃຊ້ໜ້າປົກ. ກະບາງຄົນກະ please please don't use a new flag on your channel ກໍຈະເວົ້າຊັ້ນເນາະ ກໍຂຽນພາສາອັງກິດແດ່ ພາສາລາວແດ່ ເພາະວ່າຢູ່ອາເມລິການີ້ ລາງລັດ ລາງແຂວງ ລາງເມືອງຍັງໃຊ້ທຸງຊ້າງສາມຫົວຢູ່ເນາະ ຍັງມີ ຍັງໃຊ້ທຸງຊ້າງສາມຫົວຢູ່. ກໍປົກກະຕິດອກ ຢູ່ປະເທດຝຣັ່ງກໍມີຢູ່ ປະເທດໃດກໍມີ ເຂົາເຈົ້າຍັງໃຊ້ຢູ່ ແຕ່ດຽວນີ້ເຂົາເຈົ້າກໍເອົາທຸງວົງເດືອນມາໃຊ້ຄືກັນເນາະ. ຢູ່ອາເມລິກາ ທ່ານເສັນເນາະ ລາງບຸນປີໃໝ່ລາວນີ້ ລາງລັດ ຂ້າພະເຈົ້າເຫັນຢູ່ເທນເນຊີນີ້ກໍໃຊ້ທັງສອງແຟລັກແລ້ວ ສອງທຸງ ທັງທຸງລາວເກົ່າ ທັງທຸງລາວໃໝ່ເນາະ ເຂົາເຈົ້າກໍໃຊ້ ກໍບໍ່ມີຫຍັງເດ້ລະ ກໍບໍ່ເຫັນວ່າມີເລື່ອງມີລາວຫຍັງກັນເນາະ. ຂ້າພະເຈົ້າໄປເຫັນຢູ່ວັດເທນເນຊີໜຶ່ງ ກໍໄປເຫັນຢູ່ວັດສະກິນໍນີ້ ປີກາຍນີ້ເນາະ ກໍເຫັນຄືກັນ ເຂົາເຈົ້າກໍໃຊ້ສອງທຸງ ກໍເດັກນ້ອຍກໍນຸ່ງເສື້ອທຸງລາວນີ້ລະ. ຢູ່ຊັ້ນເດັກນ້ອຍກໍນຸ່ງເສື້ອ ກໍມີທຸງລາວຄືກັນເນາະ ທຸງລາວອັນໃໝ່ນີ້ລະ ກາວົງເດືອນ ແລ້ວກໍທຸງຊ້າງສາມຫົວ ກໍບໍ່ເຫັນເຂົາເຈົ້າຜິດກັນເດ້ລະ ກໍເປັນທຳມະດາ. ຂ້າພະເຈົ້າຄິດນີ້ວ່າມັນກໍຊິໝົດແລ້ວລະເນາະ ເພາະວ່າຢູ່ສະຫະປະຊາຊາດນີ້ກໍເພິ່ນກໍເອົາກາວົງເດືອນຂຶ້ນແລ້ວເດ້ເນາະ. ເຮົາຊິໄປສູ້ຫຍັງສະຫະປະຊາຊາດໄດ້ເນາະ? ກໍແມ່ນຄົນລາວທີ່ວ່າ ກູໜີຈາກປະເທດນີ້ ຫຼືວ່າຂ້າພະເຈົ້າໜີຈາກປະເທດ ກໍຍ້ອນທຸງກາວົງເດືອນນີ້ລະ. ຫຼາຍຄົນຈົ່ມເນາະ ເພາະວ່າຂ້າພະເຈົ້າເຄີຍນຸ່ງເສື້ອທີ່ວ່າຊື້ມາແຕ່ລາວ ມານຸ່ງຢູ່ເມືອງຂ້າພະເຈົ້າຢູ່ນີ້ລະ. ກໍມີບາງຄົນເວົ້າໃຫ້ຂ້າພະເຈົ້າວ່າ ມຶງນຸ່ງມາເຮັດຫຍັງ? ກູໜີຈາກປະເທດກໍຍ້ອນທຸງໂຕນີ້ລະ. ອ້າວ ທ່ານບໍ່ຄິດບໍ່ວ່າ ຖ້າວ່າບໍ່ມີທຸງວົງເດືອນນີ້ນະ ຄືຂ້າພະເຈົ້າຄືກັນ ບາງທີຂ້າພະເຈົ້າບໍ່ເຫັນອາເມລິກາຊ້ຳ ແມ່ນບໍ່ພີ່ນ້ອງ? ອັນນີ້ຄວາມຈິງບໍ່ເນາະ? ຄວາມຈິງບໍ່? ເອົາ ຂໍດື່ມໄວ້ໜ້ອຍໜຶ່ງ. ກໍວ່າບາງໆກໍບໍ່ສຸດດອກພີ່ນ້ອງ. ຄັນຢາກໃຫ້ຂ້າພະເຈົ້າເປັນອັນນ່າ ໄປເປັນໂຄສົກຢູ່ສະຖານີວິທະຍຸກໍໄດ້ ເພາະວ່າຫຼັງລັດເຂົາເຈົ້າມີສະຖານີວິທະຍຸຂອງຄົນລາວເຮົາເດ້ເນາະ ຫຼັງລັດເນາະ. ກໍເວົ້າສູ່ກັນຟັງຫັ້ນລະ. ຂ້າພະເຈົ້າກໍເວົ້າບໍ່ເກັ່ງດອກ ກໍເຄີຍຮຽນມາ ກໍເຄີຍອັນນ່າ ຮຽນປະລິນຍາມາ 2 ປີ ຢູ່ໂຮງຮຽນພຸດທະສາດເນາະ ກໍຈ້າງຮຽນ ກໍບໍ່ໄດ້ຂີ້ຄຸຍເດີພີ່ນ້ອງເດີ ກໍບໍ່ໄດ້ຂີ້ຄຸຍ ກໍເວົ້າສູ່ກັນຟັງ ກໍພໍຮູ້ລື່ນຕຶກ ລື່ນຮູ້ອັນນ່າ ລື່ນເລິກໜາບາງ ໜາບາງຊີ້ເນາະ. ຂ້າພະເຈົ້າກໍຂໍໂທດເດີ ຄັນເວົ້າບໍ່ຜິດບໍ່ຖືກນະ ກໍປະມານນີ້ ກໍພໍຮູ້ຢູ່. ເພາະວ່າຄອບຄົວຂ້າພະເຈົ້ານີ້ກໍເປັນຄອບຄົວທີ່ດີຢູ່ເນາະ ແຕ່ວ່າມາຕົກສະໄໝຂ້າພະເຈົ້າເປັນຄອບຄົວທີ່ທຸກໜ້ອຍໜຶ່ງ ພໍ່ແມ່ກໍມີຢູ່ ກໍມີເຫດຜົນເນາະ ເອື້ອຍອ້າຍສອງສາມຄົນກໍມີຊີວິດທີ່ດີ ມາຕົກຊີວິດຂ້າພະເຈົ້າ ແລ້ວກໍຊີວິດກໍນັ້ນກໍບໍ່ດີໜ້ອຍໜຶ່ງ ກໍພໍ່ກັບແມ່ຫັ້ນລະ ຄັນວ່າແລ້ວກໍພໍ່ກັບແມ່ລະ ກໍຄວາມຜິດຂອງເພິ່ນເອງ ແຕ່ພວກເຮົາກໍຕໍ່ສູ້ມາຈັ່ງຊີ້ລະ ກໍຈົນໄດ້ເນາະ ກໍຂ້າພະເຈົ້າກໍເບິ່ງງົງ ເພາະວ່າຂ້າພະເຈົ້າບໍ່ຢາກໃຫ້ເກີນຊົ່ວໂມງໜຶ່ງເນາະ ອັນນີ້ກໍວ່າເວົ້າຍາວຫຼາຍແລ້ວ ເພາະວ່າຄລິບເມື່ອກ່ອນເວົ້າປະຫວັດນີ້ກໍພຽງແຕ່ເຄິ່ງຊົ່ວໂມງ ແຕ່ນີ້ມັນເວົ້າຍາວຫຼາຍ ເພາະວ່າຫຼາຍໆຢ່າງ ກ່ຽວກັບເລື່ອງບຸນປີໃໝ່ລາວແດ່ເນາະ ກໍກ່ຽວກັບສັງຄົມລາວຢູ່ອັນນ່າ ຢູ່ຕ່າງປະເທດແດ່ ກໍສ່ວນຫຼາຍຄົນລາວເຮົານີ້ຊິພໍ້ກັນຍາມບຸນເນາະ ຢູ່ວັດ ຫຼືວ່າຢູ່ດອງເນາະ ປະມານນີ້ ຫຼືວ່າຄົນຕາຍ ເຮືອນຄົນຕາຍ ກໍເຊັ່ນກັນຫຼາຍລະ ແຕ່ມື້ທຳມະດານີ້ໃຜກໍໄປເຮັດລາຊະການເນາະ ກໍຊິບໍ່ພໍ້ກັນດອກ. ຄັນຍາມຄົນຕາຍ ເຂົາເຈົ້າກໍສ່ວນຫຼາຍກໍຈັດໃສ່ວັນເສົາວັນອາທິດຄືກັນເນາະ ບຸນຄືກັນ ບຸນປີໃໝ່ຂ້າພະເຈົ້າກໍຈັດໃສ່ວັນເສົາວັນອາທິດ ຫຼືວ່າບຸນວັນເກີດບໍ ຫຼືບຸນດອງ ເຂົາເຈົ້າກໍໃສ່ວັນເສົາວັນອາທິດ ກໍອາໄສເທົ່ານັ້ນ ວ່າຄົນລາວພໍ້ກັນເນາະ. ກໍຄົນລາວຢູ່ລັດເທັກຊັສນີ້ກໍຫຼາຍແລ້ວ ດຽວນີ້ຂ້າພະເຈົ້າຢາກວ່າກາຍລັດຄາລິຟໍເນຍແລ້ວລະ ເພາະວ່າຄົນຢູ່ຄາລິຟໍເນຍຫຼັ່ງໄປຢູ່ ມາຢູ່ບ້ານເຂົາເຈົ້າ ຂ້າພະເຈົ້ານີ້ກໍຫຼາຍ ເພາະວ່າຄ່າຄອງຊີບຢູ່ເມືອງວິລສັນ ລັດເທັກຊັສນີ້ມັນຖືກເນາະ ປະມານນີ້ ມັນຖືກດີ ຄ່າຄອງຊີບ ຄ່າເຮືອນຄ່າຊານກໍຖືກ. ຂ້າພະເຈົ້າກໍເວົ້າມາຫຼາຍເຕີບແລ້ວລະ ກໍຄິດວ່າກໍຊິລະອຽດໃຫ້ພີ່ນ້ອງເຮົາເນາະ ກໍລົມສູ່ກັນຟັງ ຄວາມເປັນມາ ກໍຄົນລາວເຮົາຢູ່ຕ່າງປະເທດກໍບໍ່ໄດ້ທຸກຈັກຄົນແລ້ວລະ ຄືເວົ້າລະ ກໍມີການຄ້າຂາຍບາງຄົນນະ ກໍບໍ່ ສ່ວນຫຼາຍບໍ່ໄດ້ຢູ່ອັນນ່າ ໂຮມເລສດອກ ກໍມີເຮືອນມີຊານໝົດ ດຽວນີ້ຄົນລາວນະ ເພາະວ່າ ຄິດວ່າທ່ານວ່າຄົນລາວເປັນຄົນດຸໝັ່ນຢູ່ແລ້ວເນາະ ເພິ່ນກໍວ່າມາແຕ່ປະຫວັດສາດວ່າຄົນລາວເປັນຄົນດຸໝັ່ນເນາະ ເຮັດວຽກນີ້ກໍສູ້ທົນອີ່ຫຼີ. ແຕ່ລະຄົນຈັ່ງວ່າມີການຄ້າ ແລະ ມີເງິນມີຄຳ ບາງຄົນກໍຄືອັນນ່າ ເຊັນພີລາຢູ່ເມືອງລາວລະ ອະດີດເພິ່ນ ເຈົ້າຂອງເພິ່ນກໍຢູ່ຊິກາໂກເນາະ ກໍເວົ້າມາຊະ ເພິ່ນກໍເຮັດວຽກຢູ່ແອພອດແຕ່ເກົ່າ ກໍມີເງິນມີຄຳ ເພິ່ນກໍໄປສ້າງການຄ້າ ເຊັນພີລາຢູ່ເມືອງລາວຫັ້ນ ກໍເປັນຄົນໄທຊຽງຂວາງເນາະ. ຫຼາຍໆຄົນທີ່ຂ້າພະເຈົ້າຮູ້ຈັກ ທີ່ວ່າໄປເຮັດການຄ້າຢູ່ປະເທດລາວເນາະ ເຮັດບິສເນັສຢູ່ປະເທດລາວ ກໍແມ່ນຄົນລາວອອກໄປຈາກປະເທດສະຫະລັດອາເມລິກາລະ ບາງຄົນກໍໄປຕັ້ງຮ້ານອາຫານເນາະ. ກໍເມືອງລາວນີ້ກໍດຽວນີ້ກໍກ້າວໜ້າ ກໍກ້າວໜ້າຫຼາຍ. ຄັນຊິເວົ້າຄວາມຈະເລີນນີ້ກໍ ຂ້າພະເຈົ້າໃຫຍ່ມາ 60 ກວ່າປີເນາະ ກໍຈະເລີນໄວ ແຕ່ຂ້າພະເຈົ້າຊິບໍ່ເວົ້າເລື່ອງການເມືອງເນາະ ເພາະວ່າຂ້າພະເຈົ້າທ່ຽວໄປເກືອບຊຸປີ ຂ້າພະເຈົ້າກໍໄປເຫັນແລ້ວ ແລ້ວກໍໄປເຮັດຄລິບຢູທູບພ້ອມ ຂ້າພະເຈົ້າກໍຮູ້ແລ້ວວ່າເປັນຈັ່ງໃດເນາະ. ກະຫຼາຍໆຄົນກະຕົວະຂ້າພະເຈົ້າບໍ່ໄດ້ດອກ ເພາະວ່າຂ້າພະເຈົ້າໄປທ່ອງທ່ຽວທຸກລັດທຸກເມືອງຂອງປະເທດສະຫະລັດອາເມລິກາແລ້ວ ກະບໍ່ແມ່ນທຸກເມືອງດອກ ເກືອບທຸກລັດ. ລັດທີ່ບໍ່ໄດ້ໄປແມ່ນລັດເນວາດາ ແຕ່ວ່າປະເທດລາວນີ້ກະແມ່ນ ກະທຸກແຂວງແລ້ວເນາະ. ໄລຍະເມື່ອກີ້ນີ້ກະໄປມາເລເຊຍ ກະເປັນສະພາບການມາເລເຊຍແລ້ວ ກະຄົນຈີນຫຼາຍເຕັມ ປະເທດກະນ້ອຍໆ ແຕ່ຄົນຫຼາຍ. ຫ້ອງໃຕ້ດິນນີ້ແມ່ນສາມຊັ້ນສີ່ຊັ້ນຢູ່ໃຕ້ດິນນະ ສາມຊັ້ນກະມີ ຄົນຢູ່ໃຕ້ດິນປານມົດ ປານມົດ ພີ່ນ້ອງເອີຍ. ປະເທດມາເລເຊຍນະ ກະປານນີ້ລະ ຫຼາຍໆປະເທດເນາະ. ກະໄປປະເທດນີ້ ຂ້າພະເຈົ້າໄປເມື່ອກີ້ ຫວ່າງດອງລູກສາວ ລືມແລ້ວນີ້ ກະຢ່າຊະ ລືມ ດອງລູກສາວກະໄປເຮັດຢູ່ຕ່າງປະເທດເນາະ ກະໄດ້ໄປຮ່ວມ ກະໄດ້ໄປຫຼິ້ນໄທ ປີນັ້ນກະໄດ້ໄປຫຼິ້ນໄທ ໄປຂະເໝນ ເປັນສະພາບຢູ່ຂະເໝນແດ່ເນາະ ປະຊາຊົນເປັນຈັ່ງໃດເນາະ ໄປໄທເນາະ ປະມານນີ້ລະ. ກະຂ້າພະເຈົ້າກະມີຄວາມຊຳນານ ຫຼືວ່າປະສົບການຫຼາຍຢູ່ເນາະ ກັບໂລກໃບນີ້ ເພາະວ່າຂ້າພະເຈົ້ານີ້ ເຂົາເຈົ້າເອີ້ນວ່າເປັນຄົນໂລກທີສາມ ເພາະວ່າຄົນອາເມລິການີ້ເອີ້ນພວກຂ້າພະເຈົ້າເປັນໂລກທີສາມ. ເປັນຫຍັງໂລກທີສາມ? ເພາະວ່າພວກຂ້າພະເຈົ້ານີ້ຜ່ານມາແຕ່ປະເທດລາວເນາະ ຢູ່ລະບອບເກົ່າ ກະມາຢູ່ລະບອບໃໝ່ອີກ ເນຍ ອອກຈາກລະບອບໃໝ່ແລ້ວກະມາຢູ່ປະເທດໄທ ມາຢູ່ປະເທດຟີລິບປິນ ຈັ່ງເຂົ້າມາຮອດປະເທດສະຫະລັດອາເມລິກາ. ນັ້ນລະ ເຂົາເອີ້ນວ່າພວກຂ້າພະເຈົ້າເປັນຄົນ third world people ເປັນຄົນໂລກທີສາມ. ທ່ານອາດຈະບໍ່ໄດ້ຍິນເນາະ ຄື strange ແດ່ ຄືວ່າແປກປະຫຼາດເນາະ. ກະຂໍຂອບໃຈເດີພີ່ນ້ອງເດີ FC ເນາະ FC ທີ່ວ່າຕິດຕາມຄລິບຂ້າພະເຈົ້າມາຕະຫຼອດເນາະ. ກະຂໍຂອບໃຈທີ່ວ່າຍັງນຳກັນມາຢູ່ ຍັງມາເບິ່ງຢູ່ເນາະ. ກະຄົນຜູ້ໜຶ່ງກະຕິດຕາມໄດ້ຜູ້ດຽວ ເທື່ອດຽວເນາະ. ຖ້າ FC ທີ່ຫວັງດີຕໍ່ຂ້າພະເຈົ້າ ຖ້າຕິດຕາມໄດ້ຫຼາຍເທື່ອເນາະ ກົດ subscribe ໄດ້ຫຼາຍເທື່ອ ຊິກົດໃຫ້ແລ້ວລະ. ແຕ່ວ່າມີ FC ຢູ່ປະເທດໄທເນາະ ກະຄອມເມັນມາຄລິບດຽວນີ້ 40 ຄອມເມັນເລີຍນະ. ຄຸນຈະລິວັດບໍ ແມ່ນຫຍັງລະ ກະບໍ່ຈື່ເນາະ ຄົນໄທ ເພິ່ນກະຄອມເມັນມາ ເພິ່ນກະຕິດຕາມມາຕະຫຼອດເນາະ. ກະຂອບຄຸນຄັບຜົມ ກະໄດ້ລົມກັນໃນຢູທູບຫັ້ນລະ ຫຼາຍໆເລື່ອງກັບທີ່ວ່າເພິ່ນຢູ່ ເປັນຄົນສຸພັນບູລີເນາະ ຄົນສຸພັນບູລີ ເພິ່ນກະໄດ້ລົມຂ້າພະເຈົ້າເກືອບຊຸມື້. ກະຂໍຂອບໃຈເດີພີ່ນ້ອງເດີ ທີ່ເຂົ້າມາຊົມເນາະ. ກະຢ່າລືມກົດໄລ້ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງເດີພີ່ນ້ອງເດີ ຖ້າວ່າຜູ້ໃດຍັງບໍ່ໄດ້ກົດເນາະ. ຂ້າພະເຈົ້າກະຊິສູ້ໄປຕະຫຼອດລະ. Yeah. So thank for watching, but don't forget to like, comment and subscribe, please. Yeah. Whoever you are. Yeah. Yeah, I talk about my background and talk about, compare about in between my old country like Laos and over here. I live for over 40 years. I talking about Laos New Year and lifestyle about in between Laos, in Laos and in United States of America. And in, like, compare to look down each country, but just compare, yeah, to let the people know the truth, yeah, because some people think a different thing. That's why, so really, I cannot explain in English. Yeah, I just say a little bit. I want somebody to, you know, like, get mad at me because some, they don't want me to talk in English. Yeah, so I have to talk a little bit because I got, like, my kid or my nephew or my niece who born here, they not even understand Laos. That's why I have to speak English little bit with them. Yeah, even in the family. Yeah. So sorry about somebody say my English is poor. So I'm sorry about that. Yeah. So I wish you see you in the clip, and then in almost Lao New Year's, I wish you everybody, yeah, be healthy, successful what you are doing right now. So throughout the New Year's. So, guys, good luck. Yeah, I will see you in the clip. So, possible you might, you know, support on my channel in the future. Yeah, I will do that until I cannot walk. Right now, I'm 68 already. Yeah, but I know a lot of people say I'm young, still young. Yeah, of course, because I work out. Yeah, I work out. Yeah, since I was a teenager, I play sport, and then right now I still work out. Yeah. Good luck. Okay. Right now, like, 12:30. Another day, sorry. Yeah, good luck. Have a good sleep. See you in the clip. ນະ ພີ່ນ້ອງເນາະ ກະມາຮອດນີ້ລະ ຂ້າພະເຈົ້າກະອວຍພອນໃຫ້ທ່ານເນາະ ໃນວາລະປີໃໝ່ຈະມາເຖິງນີ້ ກະໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ກະປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນນະ ພີ່ນ້ອງເດີ. ກະໃຫ້ສຳເລັດວຽກງານທຸກສິ່ງທຸກປະການທີ່ທ່ານທຳມາເນາະ. ວ່າຂ້າພະເຈົ້າກໍເປັນຄົນແບບນີ້ລະ ກະໄປທຳບຸນທຳສິນມາ ກະໄປວັດໄປວາມາ ກະອວຍພອນໃຫ້ຄອບຄົວມີຄວາມສຸກ ໃຫ້ຄອບຄົວລູກເຕົ້າແຕ່ລະຄົນມີຄວາມສຸກ ໃຫ້ຄອບຄົວເອື້ອຍນ້ອງ ແລ້ວກະລູກຫຼານໆນະ ໃນຄອບຄົວ ຍາດຕິພີ່ນ້ອງເນາະ ຜູ້ທີ່ຫວັງດີຕໍ່ຂ້າພະເຈົ້າ ກະໃຫ້ຈະເລີນຮຸ່ງເຮືອງເນາະ. ເພາະວ່າແຕ່ລະຄົນເຮົາກໍບໍ່ຄືກັນເນາະ ພີ່ນ້ອງເນາະ ກະມີການປ່ຽນແປງແຕ່ລະມື້ ກະນີ້ຄວາມຈິງເນາະ. ກະບາງຄົນກະໄດ້ດີຮັ່ງມີ ແລ້ວກະລືມເນື້ອລືມຕົວກໍມີເນາະ ທາງພີ່ນ້ອງຂ້າພະເຈົ້ານີ້ລະ ກະຄວາມຈິງເນາະ. ຖ້າວ່າທ່ານໄດ້ຍິນກະແລ້ວແຕ່ເນາະ ກະຂ້າພະເຈົ້າເຂົາເວົ້າຄວາມຈິງ ກະໃຫ້ທ່ານຢູ່ດີມີແຮງຫັ້ນລະ ກະບໍ່ໄດ້ຄຽດໄດ້ຂົມຫຍັງດອກ. ກະປະມານນີ້ພີ່ນ້ອງເນາະ ກະສາທຸ ນອນຫຼັບຝັນດີ ພົບກັນຄລິບໜ້າເດີພີ່ນ້ອງເດີ. ຖ້າວ່າເປັນໄປໄດ້ ຖ້າຂ້າພະເຈົ້າມີເວລາມາເວົ້າຕໍ່ອີກເນາະ ກະເດິກດື່ນແລ້ວ ກະ 12 ໂມງຕອນເຊົ້າແລ້ວ ກະຍັງເປັນ 12 ໂມງເຄິ່ງຕອນສວຍຢູ່ປະເທດລາວຢູ່ ຂ້າພະເຈົ້າກໍຍັງນອນບໍ່ຫຼັບນີ້ນະ ສ່ວນຊິຫຼັບກໍພຸ້ນລະ 2-3 ໂມງເຊົ້າພຸ້ນລະເນາະ. ທຳມະດາກໍປິດຄລິບແລ້ວກໍຍັງເວົ້າໄປຢູ່ເນາະ ເພາະວ່າຍັງຢາກເວົ້າຢູ່ ກໍມັນຊິເຖິງເວລາແລ້ວ ຍັງຢາກເວົ້າຢູ່ເນາະ. ສາທຸພີ່ນ້ອງເດີ ຢູ່ດີມີແຮງເນາະ ພົບກັນໃໝ່ຄລິບໜ້າ ບາຍບາຍ.